ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມ ແລະ ຊົມລາຍການຢູ່ໃນຂະນະນີ້. ພາບທີ່ທ່ານເຫັນ ລາຍການທີ່ທ່ານຊົມຢູ່ໃນຂະນະນີ້ ແມ່ນລາຍການປະຈຳສັບປະດາ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນສັບປະດານີ້ ພວກເຮົາມີໂອກາດອີກເຊັ່ນເຄີຍ ແລະ ກັບຄືນເຂົ້າມາພົບກັບທ່ານຜູ້ຕິດຕາມລາຍການຂອງພວກເຮົາ. ກ່ອນເຮົາຈະໄດ້ເລີ່ມລາຍການ ຫຼື ເຂົ້ານຳສະເໜີລາຍລະອຽດຕ່າງໆ ກໍຂໍເຊີນຄະນະຈັດທຳຂອງພວກເຮົາ ສອງຄົນ ສອງບຸກຄົນກໍວ່າໄດ້ ສອງສຸພາບບຸລຸດ ຊຶ່ງໄດ້ຕຽມພ້ອມພໍກັບທ່ານຜູ້ຊົມຂອງເຮົາຢູ່ແລ້ວ. ຂໍເຊີນເດີ ຂໍເຊີນທ່ານໄມໂຄແພງດີກ່ອນ ຖາມສະບາຍດີຜູ້ຕິດຕາມລາຍການຂອງເຮົາຊະ. ໂອເຄ ກໍຖາມສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ ແລ້ວກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລະ ທ່ານຈັນສີ ມະນີວັນ ພ້ອມດ້ວຍສະມາຊິກຂອງອົງການພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາ. ມື້ນີ້ພວກເຮົາກໍກັບຄືນມາອອກລາຍການຄືເກົ່າ. ລາຍການຂອງພວກເຮົາກໍແມ່ນເຈາະບັນຫາຊອກຫາທາງອອກເນາະ. ສຳລັບແລງມື້ນີ້ເຮົາກໍຊິມາວິເຄາະເລື່ອງຕ່າງໆທີ່ຜ່ານມາ 2-3 ອາທິດຜ່ານມາວ່າເປັນແນວໃດເນາະ. ເອົາ ຂໍສົ່ງຕໍ່ໃຫ້ທ່ານຈັນສີເນາະ. ກໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງ ລູກໆຫຼານໆ ຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ ທີ່ເປັນຄົນລາວນຳກັນ ທີ່ຮັກເຊື້ອແພງຊາດ ເໝິດທຸກຜູ້ທຸກຄົນທີ່ຕິດຕາມຮັບຟັງລາຍການຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກໍໄດ້ນຳຂ່າວອອກມາເວົ້າເລົ່າສູ່ພໍ່ແມ່ພີ່ນ້ອງທຸກໆອາທິດ. ຂໍໃຫ້ຕິດຕາມຮັບຟັງລາຍການ ອາດຈະເປັນປະໂຫຍດແກ່ປະເທດຊາດ ຫຼືວ່າພໍ່ແມ່ພີ່ນ້ອງຄົນລາວທັງຫຼາຍເນາະ. ເອົາ ຂໍຂອບໃຈ. ຂອບໃຈນຳທ່ານໄມໂຄ ແພງດີ ແລະ ຂອບໃຈນຳທ່ານຈັນສີ ມະນີວັນ. ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເປັນອົງການນະ ທີ່ວ່າບໍ່ຫວັງຜົນກຳໄລ ແຕ່ເປັນອົງການທີ່ເສຍສະຫຼະ ແລະ ໄດ້ຮັບການສະໜັບສະໜູນຈາກສະມາຊິກຂອງພວກເຮົາທຸກທົ່ວມຸມໂລກ ໂດຍສະເພາະຈາກສະຫະລັດອາເມລິກາ ແລະ ຈາກປະເທດອື່ນໆໃນທຸກທົ່ວມຸມໂລກ ແລະ ກໍຈາກໃນປະເທດເອງ. ເປັນລາຍການທີ່ວ່າບໍ່ຫວັງຜົນກຳໄລ ດັ່ງທີ່ຂ້າພະເຈົ້າຄະນະຂອງເຮົາກໍໄດ້ຈັດຂຶ້ນຖືກຕ້ອງຕາມລະບຽບກົດໝາຍ. ອັນນີ້ຢາກປະກາດໃຫ້ທ່ານຜູ້ຊົມຂອງພວກເຮົາຮູ້ຈັກ ແລະ ກໍເຂົ້າໃຈຮັບຊາບເຮົາ. ພວກເຮົາອາສາເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວຢູ່ໃນປະເທດ ຊຶ່ງ 50 ປີແລ້ວ ໄດ້ອາໄສຢູ່ພາຍໃຕ້ການບັງຄັບ ແລະ ກໍກົດຂີ່ຂົ່ມເຫງການປົກຄອງຈາກພັກປະຊາຊົນປະຕິວັດລາວ ໂດຍໃຊ້ລະບອບຜະເດັດການ. ແຕ່ ມີການກົດຂີ່ຂົ່ມເຫງ ປິດບັງຄວາມເປັນຈິງ ບີບບີ້ສີໄຟປະຊາຊົນ ສ້າງຄວາມທຸກຍາກໃຫ້ແກ່ປະຊາຊົນລາວຂອງພວກເຮົາ. ພວກເຮົາຂໍເປັນປາກເປັນສຽງ ພວກເຮົາບໍ່ໄດ້ຫວັງຜົນກຳໄລ ຫຼື ຕອບແທນ ຫວັງຜົນກຳໄລອີ່ຫຍັງເບິດ. ທຸກສິ່ງທຸກຢ່າງສະໜັບສະໜູນນີ້ ກໍແມ່ນສະມາຊິກຂອງພວກເຮົາເອງ ສະໜັບສະໜູນກັນເອງ. ໃນມື້ນີ້ ພວກເຮົາມີຫຍັງເນາະ ທ່ານໄມໂກ ເພັງດີ ຢາກນຳສະເໜີ ແລະ ຢາກໂອ້ລົມກັບເພື່ອນສະມາຊິກຂອງຜູ້ຕິດຕາມລາຍການຂອງພວກເຮົາ ຊຶ່ງແມ່ນປະຊາຊົນລາວໃນປະເທດ ແລະ ເພື່ອນສະມາຊິກຄົນລາວຂອງເຮົາ ແລະ ຜູ້ຄົນຕ່າງປະເທດທີ່ສົນໃຈນຳລາຍການຂອງພວກເຮົານີ້ ທ່ານມີຫຍັງບໍ່ ກັບທ່ານຈັນສີ ຢາກຂໍໃຫ້ນຳສະເໜີກ່ອນເລີຍ. ຂໍເຊີນເດີທ່ານໄມໂກ. ໂອເຄ ກະກັບເຂົ້າມາສູ່ລາຍການເນາະ. ອາທິດຜ່ານມານີ້ ພວກເຮົາກະແມ່ນຕິດຂັດ ກະແມ່ນບໍ່ໄດ້ອອກລາຍການເນາະ. ແລ້ວກະມື້ອາທິດນີ້ພວກເຮົາພ້ອມ ແລ້ວກະສະດວກ ແລ້ວກະໄດ້ພາກັນມາອອກລາຍການ. ບັດນີ້ເຮົາຊິເວົ້າເລື່ອງອັນສອງສາມອາທິດຜ່ານມານີ້ຊະ ມັນກະເປັນເລື່ອງຂ່າວທີ່ວ່າດັງທີ່ສຸດ ຢູ່ເຂດບ້ານເຮົາພຸ້ນລະ. ເຮົາເອົາເລື່ອງນີ້ມາເວົ້າຊະ. ຊິມາເວົ້າເລື່ອງອັນນີ້ລະ ເລື່ອງສະແກມເມີບໍ ໄຊເບີບໍ ສະແກມເມີ ຄອມເຊັນເຕີບໍ ຈີນຈີເທົາຕ່າງໆ ຢູ່ໃນເຂດບ້ານເຮົາ. ພໍ່ແມ່ພີ່ນ້ອງລາວກະຊິຕິດຕາມຮູ້ຈັກຂ່າວແລ້ວວ່າມັນເປັນແນວໃດເນາະ. ຄືເລື່ອງມັນເກີດຂຶ້ນຢູ່ຂະເໝນບໍ ຕໍ່ມາກະພະມ້າເນາະ. ນີ້ລະ ແລ້ວກະຄັນຊິເວົ້າລະເລື່ອງອັນໝູ່ນີ້ນີ້ ມັນກະເກີດຢູ່ ສປປ ລາວ ມາຫຼາຍປີແລ້ວ ພໍ່ແມ່ພີ່ນ້ອງຜູ້ໃດກໍຮູ້ແລ້ວ. ມັນເກີດຂຶ້ນມາ ມັນມີຄົບເບິດແລ້ວ ຢູ່ໃນອັນ ສປປ ລາວ ຫັ້ນ. ບັດນີ້ອັນເລື່ອງຂອງອັນນີ້ນະ ເວົ້າງ່າຍໆ ພວກສະແກມເມີນີ້ລະ ກະແມ່ນຖືວ່າແມ່ນທຸລະກິດຫຼອກລວງສໍ້ໂກງ. ເປັນທຸລະກິດຫຼອກລວງສໍ້ໂກງ ຫາຕົ້ມເອົາເງິນຄົນ ວ່າຊັ້ນໄປ ເວົ້າງ່າຍໆລະ ເປັນການຫຼອກລວງ. ບັດນີ້ຄັນຈະເວົ້າແລ້ວ ຄັນເຮົາມາເບິ່ງເນຍ ມັນເກີດຂຶ້ນມາແຕ່ ສປປ ລາວ ແລ້ວ ແຕ່ໃດມາແລ້ວ ມັນມາຈາກອີ່ຫຍັງ? ເຮົາຕ້ອງຄືນຫຼັງເດ້ ເບິ່ງທີ່ໄປທີ່ມາເດ້. ຄືແຕ່ກ່ອນ ຄືເຮົາບໍ່ມີເລື່ອງຂອງໝູ່ນີ້ ເຫັນບໍ່? ອັນທີໜຶ່ງ ມັນກໍເກີດມາເລື່ອງການເມືອງຫັ້ນແຫຼະ ເວົ້າງ່າຍໆ ເກີດມາຈາກ ສປປ ລາວ ລະ ເກີດມາຍ້ອນອຳເດັດຜະເດັດການນີ້ແຫຼະ ພໍ່ແມ່ພີ່ນ້ອງ ເວົ້າງ່າຍໆຊະ. ເບິ່ງແມ້ ເຫັນບໍ່? ມັນເກີດຂຶ້ນຢູ່ໃສ? ພະມ້າ ເຫັນບໍ່? ກັບຜະເດັດການມິງອອງລາຍ ຢູ່ຂະເໝນ ກັບຜະເດັດການຂອງຮຸນເຊນ ລາວກໍຄືກັນ ເຫັນບໍ່? ມັນຢູ່ຫັ້ນ ຂອງໝູ່ນີ້ນີ້ ສ່ວນຫຼາຍມັນເກີດຢູ່ປະເພດພວກຜະເດັດການ ພວກພັກດຽວນຳພາຫັ້ນລະ ເວົ້າງ່າຍໆຊະ. ບັດນີ້ຫັ້ນ ພວກທີ່ມາເຮັດແນວທາງບໍ່ດີ ຫາກິນຜິດກົດໝາຍນີ້ນະ ມັນແຕກໄປຢູ່ຫັ້ນເບິດ ເຂດນັ້ນເບິດລະ ພໍ່ແມ່ພີ່ນ້ອງ ເວົ້າງ່າຍໆຊະ. ເພາະວ່າພວກນີ້ມີອຳນາດ ມັນເຂົ້າຫາພວກມີອຳນາດ ຊື້ຜູ້ທີ່ມີອຳນາດໄປແລ້ວ ກໍເຂົ້າຫາຜູ້ມີອຳນາດແລ້ວຊາດແລ້ວ ເບິດເທົ່ານັ້ນ. ກໍເບິ່ງຄືອັນຢູ່ອັນຂະເໝນນັ້ນແຫຼະ ເວົ້າງ່າຍໆຊະ ເອົາໄປເອົາມາກໍໂຕຫົວຮຸນເຊນນັ້ນແຫຼະ ພາເຮັດ ກໍອຳນາດຜູ້ຜູກຂາດຫັ້ນແຫຼະເຮັດຢູ່ຫັ້ນ. ບັດນີ້ອັນນັ້ນຄືກັນ ພະມ້າຄືກັນ ກໍມິງອອງລາຍຫັ້ນລະເຮັດ ເວົ້າຊື່ໆນີ້ ແຕ່ມີຜູ້ໃດເວົ້າບໍ່ໄດ້. ລາວເຮົາຄືກັນ ກໍຫົວຜູ້ນຳລາວຫັ້ນລະພາກັນເຮັດ. ເວົ້າຢ່າງອື່ນລະ ຜູ້ທີ່ວ່າມີຕົນມີໂຕຕົວຈິງ ເຮົາກໍເຫັນແລ້ວ ຜູ້ໃດເອົາເຈົ້າເຫວີຍເຂົ້າມາຫັ້ນ ເອົາພວກຈີນເຂົ້າມາເຮັດທຸລະກິດຂອງລາວນີ້ ເລີ່ມໃໝ່ໆ ແມ່ນໃຜ ໃຜກໍຊິຮູ້ແລ້ວ. ກໍແມ່ນອັນເຖົ້າອັນນັ້ນ ມີຫຍັງ ທ່ານອັນນັ້ນນະ ອັນນ່າ ມີຫຍັງສັກ ຄືຊື່ບໍ່ອອກ ສຸນສະຫວັດ ເລັ່ງສະຫວັດ ສຸນສະຫວັດ ເລັ່ງສະຫວັດ ອັນນັ້ນນະ ໃຜກໍຮູ້ດີ. ແຕ່ຂ້າເພິ່ນເປັນນາຍົກພຸ້ນ ກໍຜູ້ນັ້ນລະເອົາມາ. ມັນມີທີ່ໄປທີ່ມາ ພໍ່ແມ່ພີ່ນ້ອງ ມັນມີທີ່ໄປທີ່ມາເດ້ ມັນຈັ່ງຄ່ອຍມີເລື່ອງ ຢາກວ່າແນວນັ້ນ ເຫັນບໍ່? ມັນເປັນຄືກັນເບິດ. ແຕ່ລາວແທ້ໆນີ້ກໍ ເຮົາກໍເຫັນຂ່າວຢູ່ ອັນເລັກໆນ້ອຍໆ ປາບປາມກັນຢູ່ໃນເຂດຕ່າງໆຫັ້ນ ແຕ່ມັນກໍເຮັດຫຍັງບໍ່ໄດ້ ເພາະວ່າອຳນາດ ອຳນາດຂອງຜູ້ເຈົ້າຂອງປະເທດຊາດ ຄືອຳນາດຂອງ ສປປ ລາວ ຜູ້ນຳລາວຫັ້ນລະ ໂຕນີ້ນີ້ໄປແຕະຕ້ອງບໍ່ໄດ້. ອັນນີ້ລະ ມັນຄາຢູ່ໃນອຳນາດອັນນີ້. ຄັນຫາກພວກນີ້ບໍ່ອຳນາດນີ້ ເຂົາເຮັດໄດ້ ເຂົາຊິມາກ້າເຮັດ ພໍ່ແມ່ພີ່ນ້ອງ? ແຕ່ພຸ້ນ ແຕ່ 2018 ພຸ້ນ ເຮົາກໍຮູ້ແລ້ວວ່າເຈົ້າເຫວີຍນີ້ຢູ່ໃນບັນຊີດຳຂອງອາເມລິກາແລ້ວ ຂອງພວກສາກົນ ໃຜກໍຮູ້ເບິດ. ເພາະວ່າອາເມລິກາເຂົາເຈົ້າຮູ້. ບ ບັດນີ້ເຫັນບໍ່ ເວົ້າງ່າຍໆ ຕົວຢ່າງຄືໃຜຮູ້ນຳກັນແຫຼະ ຢູ່ຂະເໝນເປັນຫຍັງເລື່ອງມັນແຕກ ກະແມ່ນນີ້ແຫຼະ ກະແມ່ນຈະເລີ່ມທີ່ພີ້ແຫຼະ ອາເມລິກາບໍ ອັງກິດບໍ ເຂົາເອົາເລື່ອງ ເຂົາລົງໄປເລື່ອງການເງິນ ເຫັນບໍ່ ມັນມີໜ່ວຍການສືບສວນເລື່ອງການເງິນ ເອົາໄປມາ ມັນກະລາມໄປຫາອັນກຳປູເຈຍຫັ້ນ ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ. ເພາະສະນັ້ນນີ້ ເຮົາເບິ່ງຄັກໆ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ແຕ່ຂ້າພະເຈົ້າຄິດວ່າພໍ່ແມ່ພີ່ນ້ອງລາວຊິເຂົ້າໃຈຮູ້ດີ ແຕ່ພໍ່ແມ່ພີ່ນ້ອງລາວບໍ່ກ້າເວົ້າກ້າວ່າຫຍັງເບິດ ເພາະວ່າມັນແຕະຕ້ອງຜູ້ມີອຳນາດ ຜູ້ນຳພາເຮັດ ອັນນີ້ແຫຼະ ແລ້ວກະໃຫ້ຄິດເອົາ ພໍ່ແມ່ພີ່ນ້ອງລາວນີ້ ຄັນເປັນສະພາບແບບນີ້ເດ ຊິຄິດວ່າແນວໃດ? ຊະຕາກຳອັນນີ້ມັນອະນາຄົດຊະຕາກຳຂອງປະຊາຊົນລາວ ສຳຄັນທີ່ສຸດແມ່ນປະຊາຊົນລາວຢູ່ໃນຫັ້ນແຫຼະ. ແລ້ວກະເຫັນຂໍ້ຂ່າວອອກມາດຽວນີ້ແຮ່ງ ເຈົ້າເຫວີຍກະໄປສ້າງບ່ອນໃໝ່ອີກ ຂະຫຍາຍບ່ອນໃໝ່ອີກຢູ່ທ່າແຂກ ໃຜກະເຫັນນຳກັນ ໄປເລີ່ມສ້າງບ່ອນໃໝ່ອີກຢູ່ທ່າແຂກ ຢູ່ຄິມນ້ຳຂອງຫັ້ນລະ ຕົງກັນກັບອັນນ່າ ແມ່ນຫຍັງ ປະເທດໄທ ມຸກດາຫານ ມຸກດາຫານ ມຸກດາຫານຫັ້ນ ໃຜກໍຮູ້ໝົດແລ້ວ ອັນນີ້ແລ້ວ ພໍ່ແມ່ພີ່ນ້ອງລາວເອີຍ ວ່າມັນເປັນແນວໃດ? ພວກນີ້ມັນບໍ່ຢູ່ເກົ່າຈັກເທື່ອ ມັນມີແຕ່ຂະຫຍາຍອອກໄປ. ຕາບໃດຜູ້ນຳປະເທດຊາດເຮົານີ້ບໍ່ເຂັ້ມແຂງ ຫຼືວ່າບໍ່ປາບ ບໍ່ໄດ້ ພໍ່ແມ່ພີ່ນ້ອງລາວ. ແລ້ວກໍຕໍ່ມາເຮົາກໍໄດ້ຍິນຂ່າວ ທັງສາກົນສະຫະປະຊາຊາດກໍຮ້ອງທອງລຸນເຂົ້າໄປ ໄປລົງນາມອັນຕ້ານເລື່ອງອັນໄຊເບີຢູ່ທີ່ຫວຽດນາມ ຮາໂນ້ຍຫັ້ນ ເຫັນບໍ່? ສະຫະປະຊາຊາດຮ້ອງໄປ ອັນນີ້ເຫັນບໍ່? ແຕ່ວ່າກະທາງທອງລຸນກໍຕ້ອງໄດ້ເຮັດ ເພາະວ່າ ສປປ ລາວ ເປັນສະມາຊິກຂອງສະຫະປະຊາຊາດ ເຈົ້າຕ້ອງໄດ້ເຮັດ ເຈົ້າຕ້ອງຮັບຮູ້. ເອົາ ມັນເກີດຂຶ້ນເບິ່ງບັດນີ້. ແຕ່ວ່າຄັນແມ່ນຜູ້ປະເທດໃດປະເທດໜຶ່ງມີອຳນາດນະ ໄປເຮັດຄືເກົາຫຼີໃຕ້ຫັ້ນແຫຼະ ແມ່ນວ່າແດງຂຶ້ນມາໂລດ ກະແບບຄືຂະເໝນນັ້ນລະ. ຢາກວ່າຈັ່ງຊັ້ນລະ. ຜ່ານມານີ້ເຮົາໄດ້ຍິນຂ່າວຄືກັນ ຜູ້ທີ່ວ່າຖືກເຄາະຮ້າຍ ລູກຫຼານລາວກໍຫຼາຍ ທີ່ບໍ່ຖືກໄປຄ້າມະນຸດ ຖືກໄປອັນນ່າ ເຂົາຈັບໄປເຮັດຢູ່ຫັ້ນ ບັງຄັບຢູ່ຫັ້ນ ກໍມີຄົນໄທ ຄົນອັນນ່າ ພະມ້າຕ່າງໆ ອິນເດຍບໍ ຈີນບໍ ຫຼາຍໆ. ເຫັນບໍ່ ຄືກຳປູເຈຍຫັ້ນ ບໍ່ແມ່ນນ້ອຍໆ ໄດ້ຍິນຂ່າວນຳກັນ 26 ປະເທດ ພໍ່ແມ່ພີ່ນ້ອງ ບໍ່ແມ່ນນ້ອຍເດ້. ອັນນີ້ແຫຼະ ໃຫ້ເຂົ້າໃຈນຳກັນ. ຂ້າພະເຈົ້າວ່າ ຄັນຖ້າວ່າຜູ້ໃດບໍ່ມີອຳນາດ ປະເທດໃດບໍ່ມີອຳນາດໄປທີ່ໄປເຮັດນຳອັນນ່າ ນຳ ສປປ ລາວ ບໍ່ໄດ້ດອກ ພໍ່ແມ່ພີ່ນ້ອງ. ຕ້ອງໃຫ້ປະເທດໃດທີ່ມີອຳນາດໄປເຮັດຈັ່ງຄ່ອຍໄດ້. ເຫັນບໍ່ ຄືເກົາຫຼີໃຕ້ນີ້ ເຂົາເຈົ້າເຮັດແທ້ ເຫັນບໍ່? ຈັ່ງຊັ້ນລະ ເລື່ອງມັນກະແດງຂຶ້ນມາ. ເພາະສະນັ້ນ ປະຊາຊົນລາວນີ້ກໍຄິດນຳກັນເດ້. ມັນເປັນຫຍັງ ກະຍ້ອນຜູ້ນຳມັນ ຍ້ອນຜູ້ນຳ ຍ້ອນລະບົບການປົກຄອງການເມືອງຂອງພວກທ່ານຫັ້ນແຫຼະ ມັນເປັນແບບນັ້ນ ກໍຍ້ອນຜູ້ນຳ. ນີ້ແຫຼະ ເຮົາຈຶ່ງໄດ້ເວົ້າມາ ເວົ້າມາວ່າ ເພາະວ່າພໍ່ແມ່ພີ່ນ້ອງລາວເວົ້າຫຍັງບໍ່ໄດ້. ຊິເຮັດຊິເມີນເສີຍຢູ່ບໍ່ ຄັນຮູ້ລະ ຄັນຖ້າເຮົາບໍ່ເວົ້າບໍ່ວ່າ. ນີ້ແຫຼະ ພວກເຮົາມີປາກມີສຽງກໍເວົ້າຊ່ອຍ. ອັນນີ້ມັນບໍ່ດີຕໍ່ອະນາຄົດຂອງຊາດ ເຮົາກໍຕ້ອງເວົ້າ ພໍ່ແມ່ພີ່ນ້ອງ. ອັນນ່າ ນີ້ລະລະບອບຜະເດັດການ ມັນຢູ່ຫັ້ນ. ຄັນແມ່ນວ່າຫົວໜ້າ ອັນນ່າ ພ້ອມເຂົາແລ້ວກໍໄປແລ້ວຊາດເທົ່ານັ້ນແຫຼະ. ເພາະສະນັ້ນ ພວກເຮັດຜິດກົດໝາຍນີ້ນະ ມັນເຂົ້າຫາແຕ່ພວກຜະເດັດການເບິດ ພວກມີອຳນາດຢູ່ຫັ້ນ. ແລ້ວກໍເບິ່ງຂັ້ນຕໍ່ໄປອີກ ພໍ່ແມ່ພີ່ນ້ອງລາວ ເບິ່ງນີ້ລະ ເຈົ້າເຫວີຍດຽວນີ້ແປວ່າແຜ່ຂາຍອຳນາດອອກໄປແລ້ວ. ແລ້ວເຮົາເປັນຜູ້ຮັກ ອັນ ປະຊາຊົນລາວເປັນຜູ້ຮັກ ອັນນ່າ ເຈົ້າຂອງປະເທດຊາດເດ້ ຊິເຊື່ອຢູ່ບໍ່ ພໍ່ແມ່ພີ່ນ້ອງລາວ? ຄືພວກເຮົາຢູ່ນອກນີ້ ພວກເຮົາວ່າມັນບໍ່ຄວນເປັນລະ ເປັນແບບນີ້. ຈັ່ງວ່າແນວນັ້ນເດ້ ມັນສຳຄັນທີ່ສຸດແມ່ນຜູ້ນຳຂອງຊາດ ຜູ້ນຳພາເພກໍເພເບິດ ພໍ່ແມ່ພີ່ນ້ອງ. ເອົາ ມາຮອດນີ້ ຂ້າພະເຈົ້າຂໍໂຈະກ່ອນ ແລ້ວຊິໃຫ້ຜູ້ອັນອື່ນອອກຄຳເຫັນເນາະ. ເອົາ ຂ້າພະເຈົ້າຂໍໂຈະຢູ່ນີ້ກ່ອນ ໃຫ້ຜູ້ອື່ນອອກສືບຕໍ່. ທ່ານຈັນສີບໍ? ຂອບໃຈເນາະ ທ່ານໄມໂກເນາະ. ກໍກ່ອນອື່ນກໍຂໍຖາມສະບາຍດີພໍ່ແມ່ພີ່ນ້ອງ ແລ້ວກໍທີ່ຊົມລາຍການຂອງພວກເຮົາມື້ນີ້ເນາະ. ທ່ານໄມໂກເວົ້າມາເລື່ອງສະແກມເມີ ຄໍເຊັນເຕີ ພວກສີເທົາສີນັ້ນນີ້ເກີດຂຶ້ນມານີ້ ມັນກໍຫຼາຍໆປະເທດແລ້ວທີ່ເກີດຂຶ້ນມາ. ມັນສ່ວນໃຫຍ່ມັນມາຈາກໃສ ຕົ້ນຕໍຂອງມັນກໍມາຈາກພວກເຈັກພວກຈີນນັ້ນແຫຼະ ເປັນຫົວໜ້າສະແກມເມີ ເປັນຫຍັງ ເຂົາເຂົ້າມາຫັ້ນ ເຂົ້າມາວິທີໃດ? ເຂົ້າມາຫາຜູ້ທີ່ມີອຳນາດ ປະເທດໃດທີ່ວ່າຜູ້ນຳໂງ່ຈ້າລ້າຫຼັງ ຫຼືວ່າຢາກມັກແຕ່ເງິນແຕ່ຄຳ ຄົນເສຍຫາຍ ບໍ່ວ່າບໍ່ນັ້ນກັນ ແລ້ວກໍບໍ່ຄິດ ຂໍແຕ່ວ່າລວຍຢ່າງດຽວ ແລ້ວກໍແລ້ວໄປ. ອັນນີ້ພວກນີ້ມາເຮັດທຸລະກິດອັນນີ້ ແປວ່າເຂົາມີໂຄງການແລ້ວ ຊິມາຕົວະມາຕົ້ມປະຊາຊົນບໍ ຫຼືວ່າມັນທຸກສິ່ງທຸກຢ່າງ ຄືອັນຢູ່ຂະເໝນ ກໍຂ່າວອອກມາແລ້ວກໍວ່າ ອັນ ພວກຄົນທີ່ໄປເຮັດຢູ່ຫັ້ນ ເຂົາບໍ່ແມ່ນວ່າເອົາໃຊ້ທາລຸນຂະໜາດເດ້ ເອົາຕາຍມື້ລະຄົນ. ສ່ວນຫຼາຍບາງຄົນຫັ້ນ ເຂົາກໍຕັດນິ້ວມື ເຈາະຕາ ເອົາໄປນັ້ນ ຂາຍເຄື່ອງອາໄຫຼ່. ອັນນີ້ມັນກໍມີຂ່າວອອກມາແລ້ວ ອາດຈະແມ່ນຄວາມຈິງ ຫຼືແມ່ນ ຂ້າພະເຈົ້າເວົ້າຜິດກໍຂໍໂທດຂໍນັ້ນ ແຕ່ວ່າຂ່າວມັນອອກມາແນວນັ້ນ. ແຕ່ວ່າພວກທີ່ຖືກມາຫັ້ນ ມັນກໍເປັນຈຳນວນຫຼາຍລະ ຄືພວກໄທເຂົາເຈົ້າກໍນຳຄົນຂອງປະຊາຊົນຂອງຄົນໄທທີ່ຖືກລໍ້ລວງຫຼືໄປຫັ້ນ ກໍເປັນຈຳນວນຫຼາຍ ແລະກໍພວກ ພວກລາວຫັ້ນກໍມີຄືກັນ ແຕ່ວ່າຄົນລາວນີ້ ຜູ້ນຳລາວນີ້ບໍ່ໄດ້ສົນໃຈ. ເກົາຫຼີໃຕ້ຫັ້ນກໍມີຈຳນວນຫຼາຍ ທີ່ຕາຍກໍເປັນຈຳນວນຫຼາຍ. ມັນກໍເກີດຂຶ້ນຍ້ອນເກົາຫຼີໃຕ້ແດ່ ກ່ອນມັນຈະມີເລື່ອງໃຫຍ່ໆຂຶ້ນມານີ້ ເພາະວ່າຄົນຂອງເກົາຫຼີໃຕ້ຫັ້ນຕາຍ ແລ້ວກໍພວກອາເມລິກາ ແລ້ວກໍອັງກິດຕິດຕາມມາ ກໍເຂົາເຈົ້າກໍເອົາເລື່ອງມາ ມັນກໍຈຶ່ງເກີດຂຶ້ນເລື່ອງໃຫຍ່. ຫຼັງຈາກເຂົາເລື່ອງຢູ່ໃນອັນນັ້ນ ຂະເໝນແລ້ວ ຍັງວ່າພວກນີ້ແຕກມ້າງອອກໄປ ກໍຫອບຂຶ້ນໄປລາວຫັ້ນ ພວກຜູ້ນຳລາວຫັ້ນກໍໄປຮັບເອົາເຂົ້າໄປຢູ່ອັນນັ້ນ ສາມຫຼ່ຽມທອງຄຳ ອັນນັ້ນ ນຳອັນນັ້ນ ຫົວເຫວີຍ ນຳເຈົ້າເຫວີຍ ເຈົ້າເຫວີຍໝູ່ນັ້ນ ເພາະວ່າພວກນີ້ມັນກໍຖືກບັນຊີດຳຈາກອາເມລິກາມາຫຼາຍປີແລ້ວ ແຕ່ວ່າລັດຖະບານລາວ ຫຼື ຜູ້ນຳລາວທີ່ມີອຳນາດມີນັ້ນ ຍັງສະໜັບສະໜູນ ແລ້ວກໍເອົາລັດໄມ້ໄດ້ ເອົາອັນຄວາມດີຄວາມຊອບໃຫ້ຫັ້ນ ຫົວໜ້າຊາວເຫວີຍຫັ້ນ. ອັນນີ້ມັນ ຜູ້ນຳປະເທດຫັ້ນ ມັນສະຫຼາດ ຫຼືວ່າມັນໂງ່ມັນຈ້າ? ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນຫັ້ນຕີລາຄາເບິ່ງວ່າ ພວກເຮົານີ້ບໍ່ແມ່ນດ່າແມ່ນນັ້ນ ເພາະວ່າຄວາມເສຍຫາຍຂອງປະເທດຊາດລາວຫັ້ນ ລູກໆຫຼານໆໄປເຮັດວຽກເຮັດງານຢູ່ຫັ້ນ ມັນກໍຖືກເຂົາທາລຸນຫຼາຍໆ ແຕ່ວ່າລັດຖະບານລາວນີ້ບໍ່ເຫັນເປັນຫ່ວງເປັນໃຍຫຍັງ. ຄັນຖ້າວ່າເຮັດຄືເກົາຫຼີໃຕ້ ຄົນເຂົາເຈົ້າຕາຍ ເຂົາເຈົ້ານຳເອົາສົບເອົານັ້ນ ແລ້ວກໍນຳເອົາຄົນທີ່ຕິດຄ້າງຢູ່ຫັ້ນ. ອັນຄົນລາວນີ້ເສີຍປານ ບໍ່ຢາກເວົ້າຄວາມອັນບໍ່ຈົບບໍ່ງາມ ເພາະວ່າມັນກະ ພວກພໍ່ແມ່ພີ່ນ້ອງຄືຊິພໍໃຈໄດ້ວ່າໄດ້ຖືກວ່າລູກໆຫຼານໆໄປຫັ້ນ ແຕ່ວ່າມັນຖືກລູກຜູ້ໃດມັນກໍບໍ່ດີຄືກັນ. ແຕ່ໃຜກໍຕ້ອງດີ້ນລົນຫາຢູ່ຫາກິນ ແຕ່ວ່າຖ້າໄປໃນທາງບໍ່ດີ ມັນກໍເປັນການບໍ່ດີ ແລ້ວກໍການພວກສໍ້ໂກງຫຼອກລວງ ອັນ call center ຈີນສີເທົານີ້ ມັນກໍມາຈາກຈີນຫັ້ນແຫຼະ ຢູ່ພະມ້າ ຢູ່ໃສ ຢູ່ໄທ ຢູ່ຫຍັງກໍມີໝົດທຸກບ່ອນ. ປັດຈຸບັນນີ້ລາມຮອດສິງກະໂປເດີ ພໍ່ແມ່ພີ່ນ້ອງລາວ. ຕາມຂ່າວມານີ້ ສິງກະໂປກັບຂະເໝນນີ້ຕິດຕໍ່ກັນ ອັນມັນຊິແມ່ນຄວາມຈິງຫຼືບໍ່ແມ່ນ ອັນນີ້ຂ້າພະເຈົ້າໄດ້ຍິນມາແນວນັ້ນ ແຕ່ວ່າຢາກເວົ້າໃຫ້ພໍ່ແມ່ພີ່ນ້ອງລາວ ແລ້ວກໍຢູ່ທົ່ວມຸມໂລກນີ້ແຫຼະ ໂດຍສະເພາະກໍຢູ່ໃນປະເທດລາວຂອງເຮົາ ເພາະວ່າເປັນຫ່ວງເປັນໃຍອັນນັ້ນ ລູກໆຫຼານໆທີ່ເກີດໃໝ່ໃຫຍ່ລຸນ ເຕັ້ນໂຕນໂຍນໄປເພື່ອຢາກຫາລາຍໄດ້ມາລ້ຽງຄອບຄົວ ມາສ້າງທຶນສ້າງນັ້ນ ແຕ່ວ່າໄປໃນທາງບໍ່ດີ ແລ້ວກໍບໍ່ໄດ້ກັບມາ ອັນນີ້ມັນກໍເປັນມີສ່ວນຫຼາຍແລ້ວ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍຂໍຝາກຂໍຝັງນຳອັນພໍ່ແມ່ພີ່ນ້ອງ ແລ້ວກໍ ຫຼືວ່າຜູ້ມີອຳນາດຢູ່ປະເທດລາວຫັ້ນ ເບິ່ງແດ່ວ່າ ການປົກຄອງ ຫຼື ອັນນັ້ນແຫຼະ ຖ້າພວກທ່ານມີຄວາມຄິດເປັນຫ່ວງເປັນໃຍອັນປະຊາຊົນ ຫຼື ລູກໆຫຼານໆ ແລະ ປະເທດຊາດຂອງເຮົາຫັ້ນ ພວກທ່ານຈະເຮັດວິທີໃດ ເຕືອນປະຊາຊົນ ຫຼືວ່າປະຊາຊົນຊິທຳວິທີໃດ ພວກທ່ານຄວນພິຈາລະນາ ຖ້າວ່າພວກທ່ານຮັກເຊື້ອພາງຊາດຂອງລາວຫັ້ນ. ອັນນີ້ຈະຂໍຝາກຂໍຝັງເທົ່ານັ້ນລະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານອາຈານຊີ ແລະ ທ່ານແມ່ຄູແພງດີເນາະ. ຂ້າພະເຈົ້າຈະຂໍເພີ່ມເຕີມ ເສີມໃສ່ຄຳເຫັນທີ່ບຸກຄົນທັງສອງທີ່ໄດ້ກ່າວມາຫັ້ນ ວ່າບັນຫາເລື່ອງສະແກມເມີນີ້ ມັນເປັນບັນຫາຈາກຮອດຂັ້ນໃດແລ້ວໃນປັດຈຸບັນນີ້. ທ່ານຜູ້ຕິດຕາມລາຍການພວກເຮົາຄົງຈະຊາບດີລະ ໄດ້ຍິນຂ່າວແລ້ວ ອອກເປັນຂ່າວອັນໃນທົ່ວໂລກລະ ບັນຫາເລື່ອງສະແກມເມີ ກຸ່ມອາດຍາກຳໃຊ້ອອນລາຍນີ້ ທຣາຟິກກິ້ງ ເລື່ອງຕົວະເອົາເງິນເອົາຄຳ ຜູ້ທີ່ວ່າໄດ້ຖືກເປັນເຄາະຮ້າຍມາທົ່ວໂລກແລ້ວ. ໂດຍສະເພາະແລ້ວ ແມ່ນບັນຫາທີ່ເກີດຂຶ້ນມາໃໝ່ໆ ຕົ້ນຕໍທີ່ເຮົາຮູ້ຈັກນີ້ ມັນບໍ່ແມ່ນປະເທດດຽວ ມັນເກີດຂຶ້ນຢູ່ປະເທດຂະເໝນ ຫຼັງຈາກມີການປາບປາມ ແລ້ວກໍໂລກໄດ້ຕື່ນຂຶ້ນ. ຢູ່ໃນເລື່ອງສະແກມເມີນີ້ນະ ຢູ່ດຽວນີ້ຫັ້ນ ຢູ່ໃນປະເທດຂະເໝນ ຢູ່ໃນປະເທດໄທ ປະເທດພະມ້າ ປະເທດລາວ ປະເທດສິງກະໂປ ປະເທດມາເລເຊຍ ປະເທດອື່ນໆອີກ ປະເທດຈີນ. ອັນນີ້ກໍສຳຄັນທີ່ສຸດເດີ ໃຫ້ພໍ່ແມ່ພີ່ນ້ອງພວກເຮົາໃຫ້ຮູ້ຈັກ ແລະກໍເຂົ້າໃຈ. ກຸ່ມອາດຊະຍາກຳດັ່ງກ່າວນີ້ນະ ຈະເກີດຂຶ້ນໄດ້ກໍແມ່ນໄດ້ຮັບການສະໜັບສະໜູນງຽບໆຢູ່ເບື້ອງຫຼັງ ຈາກກຸ່ມກຳອຳນາດຂອງແຕ່ລະປະເທດຫັ້ນ ທີ່ໃຫ້ຄວາມສະດວກສະບາຍ ແລະ ປົກປ້ອງຂອງເຂົາ. ໂດຍສະເພາະໃນກໍລະນີຢູ່ປະເທດຂະເໝນນັ້ນ ແມ່ນການອອກໜ້າອອກຕາ ເຖິງຂັ້ນປະທານປະເທດ ທ່ານ ຮຸນເຊນ ພ້ອມດ້ວຍລູກຫຼານຄອບຄົວຂອງເຂົາ ວາງໂຕໃຫ້ການປົກປ້ອງ ໃຫ້ຄວາມສະດວກສະບາຍ ເນື່ອງຈາກວ່າໄດ້ຮັບຜົນປະໂຫຍດໂດຍກົງຈາກກຸ່ມສະແກມເມີນີ້. ກຸ່ມສະແກມເມີນີ້ ທຳອິດເລີ່ມຕົ້ນກໍແມ່ນຄົນຈີນຈາກປະເທດຈີນ ເປັນຜູ້ມາເລີ່ມກໍ່ຕັ້ງຂຶ້ນຢູ່ໃນເອເຊຍ ຂົງເຂດເອເຊຍຕາເວັນອອກສຽງໃຕ້ ຢູ່ໃນພະມ້າ ຢູ່ໃນໄທ ຢູ່ໃນຂະເໝນ ເຮົາກໍຄົງໄດ້ຍິນຂຶ້ນວ່າເປັນຂ່າວເລັກໆນ້ອຍໆ. ຢູ່ ສປປ ລາວ ກໍເຊັ່ນດຽວກັນ ກໍມີທຸລະກິດເລື່ອງການຕົວະຕົ້ມ ເລື່ອງອອນລາຍນີ້ເຕັມໄປໝົດ ໂດຍສະເພາະຢູ່ໃນເຂດທາງພາກເໜືອຂອງຊາວເຫວີຍ. ຊາວເຫວີຍຫັ້ນ ເພິ່ນ identify ແລ້ວ ໂລກ identify ແລ້ວເປັນໜຶ່ງໃນຈຳນວນທີມລູກມືຂອງສະແກມເມີນີ້ ເຖິງໃຊ້ສິດ ແລະ ໄດ້ສິດພິເສດ ຖືກປົກປ້ອງຈາກຄະນະກຳອຳນາດໃນລາວ ໃຫ້ເຂົ້າໃຈເດີ. ບັນຫາສະແກມເມີນີ້ ໃນອາທິດທີ່ຜ່ານມາ ຄືວ່າຢູ່ໃນເດືອນອົກໂທເບີທີ່ຜ່ານມາ ໃນປາຍສັບປະດາສຸດທ້າຍຂອງເດືອນອົກໂທເບີທີ່ຜ່ານມານີ້ ຫວຽດນາມໄດ້ເປັນເຈົ້າພາບເດ້ ສະຫະປະຊາຊາດເປັນຜູ້ຈັດຕັ້ງຂຶ້ນ ຂໍໃຫ້ຫວຽດນາມຫັ້ນຈັດກອງປະຊຸມຂຶ້ນ ເຂົ້າຮ່ວມນຳກັນທັງໝົດແມ່ນ 60 ປະເທດ ຕົກລົງປາບປາມສະແກມເມີນີ້ເດີ. ນີ້ໃຫ້ເຂົ້າໃຈຈັ່ງຊັ້ນ ພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາ. ໃນເມືອງລາວເຮົາເດ້ ສປປ ລາວເດ້ ເພິ່ນເຮັດຫຍັງ? ເພິ່ນບໍ່ໄດ້ເຮັດຫຍັງ. ຕາມຂ່າວຫັ້ນ ຫຼັງຈາກທີ່ວ່າລັດຖະບານເກົາຫຼີໃຕ້ໄດ້ພະຍາຍາມຜັກດັນໃຫ້ຂະເໝນນັ້ນ ສົ່ງຄົນເກົາຫຼີໃຕ້ຈຳນວນ 300 ກວ່າຄົນກັບຄືນປະເທດ ຫຼັງຈາກບັນຫາໃຫຍ່ແຕກຂຶ້ນ ພວກສະແກມເມີຕ່າງໆຫັ້ນ ໄດ້ແຕກໜີເຂົ້າໄປຢູ່ໃນ ສປປ ລາວຫັ້ນເດ້. ລັດຖະບານລາວຫັ້ນບໍ່ເວົ້າຫຍັງເລີຍ. ເປັນຫຍັງຈຶ່ງໃຫ້ພວກນີ້ເຂົ້າໄປ? ແລ້ວລັດຖະບານລາວກໍບໍ່ມີນະໂຍບາຍ ແລ້ວກໍບໍ່ມີຂ່າວຫຍັງເລີຍ ວ່າຈະຈັດການກັບພວກສະແກມເມີນີ້ໄດ້ຈັ່ງໃດ. ໃຫ້ເຂົ້າໃຈດີໆ ຄະນະກຳອຳນາດຢູ່ໃນລາວ, ບັນຫາທີ່ພວກທ່ານພົວພັນກັບສະແກມເມີນີ້ນະ ເຖິງແມ່ນວ່າເພິ່ນບໍ່ໄດ້ເວົ້າ ໂລກບໍ່ໄດ້ເວົ້ານະ ແຕ່ເຂົາເຈົ້າຮູ້ຈັກດີເດີ. ຖ້າແຕ່ມື້ໃດມື້ໜຶ່ງ ບັນຫານີ້ມັນຈະແຕກຂຶ້ນຕໍ່ໜ້າທ່ານນັ້ນແຫຼະ. ໃນສະພາບໃນປັດຈຸບັນນີ້ ບັນຫາສະພາບຢູ່ໃນລາວຫັ້ນ ກໍເລື່ອງບັນຫາເສດຖະກິດນີ້ກໍຍັງແກ້ບໍ່ໄດ້ແຫຼະ. ພວກທ່ານຍັງຫັ້ນປົກປ້ອງກັບໂຈນຂອງໂລກ, ອາດຊະຍາກຳຂອງໂລກ ທີ່ສ້າງຄວາມເສຍຫາຍຢ່າງໜັກໜ່ວງເດ້ ໃຫ້ໂລກໃນປັດຈຸບັນນີ້. ໄປບ່ອນໃດກໍບໍ່ມີໃຜຮັບແລ້ວ ດຽວນີ້ເຂົາຖືກປາບປາມໝົດ. ສະຫະປະຊາຊາດກໍຈົນໄດ້ຖືວ່າເປັນບັນຫາລະດັບຊາດແລ້ວ ຈົນວ່າໄດ້ຕັ້ງກອງປະຊຸມຂຶ້ນ ຂໍໃຫ້ຫວຽດນາມມັນເປັນເຈົ້າພາບຈັດກອງປະຊຸມ ແລ້ວກໍເຊື້ອເຊີນປະເທດຕ່າງໆ ມາເຊັນສັນຍາຮ່ວມກັນ ເພື່ອປາບປາມລະບົບທຸລະກິດອັນທີ່ວ່າ ອັນຫ້ຽມໂຫດນີ້. ລະບົບດັ່ງກ່າວນີ້ ຖ້າໄປຕົກຢູ່ໃນປະເທດໃດແລ້ວ ເຂົາຈະໃຊ້ຄົນຕ່າງປະເທດ ໃຊ້ຄົນໃນປະເທດນັ້ນ ຈະເກີດອາດຊະຍາກຳຕ່າງໆທີ່ຕາມມາ, ການຈີ້ບັງຄັບຄົນ ບັງຄັບຄົນຫາຍສາບສູນ ເຂົາເຮັດເບິດທຸກສິ່ງທຸກຢ່າງ ບໍ່ມີປານີປານອມກັບໂລກມະນຸດ ກັບມະນຸດຊົນເລີຍ. ອັນນີ້ເປັນເລື່ອງໜຶ່ງທີ່ປະຊາຊົນລາວເຮົາໃນປະເທດຕ້ອງເຂົ້າໃຈ ແລ້ວກໍເຕືອນມາຍັງອີກ ລັດຖະບານ ຫຼື ຄະນະກຳອຳນາດ ສປປ ລາວ ເປັນຫຍັງຈະຄ່ອຍຕ້ອນຮັບພວກທີ່ຖືກປາບປາມ ແຕກໜີອອກຈາກຂະເໝນເຂົ້າໄປສູ່ລາວຫັ້ນ? ຄັນພວກທ່ານບໍ່ຮູ້ຈັກ ຄັນພວກທ່ານບໍ່ມີການກ່ຽວຂ້ອງ ພວກທ່ານເປັນຫຍັງຈະຈັດແຈງ ແລະ ເອົາຮັບຜິດຊອບ ເປັນຫ່ວງເປັນໃຍນຳຄວາມປອດໄພຂອງເຂົາ? ທັງໆທີ່ວ່າຄວາມປອດໄພຂອງພໍ່ແມ່ພີ່ນ້ອງປະຊາຊົນລາວ ພວກທ່ານນັ້ນຍັງບໍ່ສົນໃຈ. ມີກໍລະນີເກີດໃນທ້ອງຖິ່ນ ເກີດຢູ່ແຂວງຄຳມ່ວນ ຕຳຫຼວດໄປຈັບພວກສະແກມເມີນີ້ ຕຳຫຼວດຜູ້ທີ່ຖືກຈັບເປັນຂ່າວອອກຢູ່ໃນຢູທູບຫັ້ນ ຫຼັງຈາກຈັບມາແລ້ວ ໃຫ້ດຳເນີນຄະດີ ແທນທີ່ຊິໄດ້ຮັບການຍ້ອງຍໍ ຜູ້ກ່ຽວຜູ້ເປັນຕຳຫຼວດ ຕຳຫຼວດຜູ້ທີ່ພິທັກສັນຕິລາດ ຜູ້ທີ່ມີຄວາມຈົງຮັກພັກດີຕໍ່ປະຊາຊົນລາວ ກາຍມາເປັນຜູ້ເຄາະຮ້າຍ ຖືກຂ້າຕາຍອີກ. ນີ້ເປັນເລື່ອງໜຶ່ງທີ່ຊີ້ສະແດງໃຫ້ເຫັນວ່າ ລັດຖະບານຄະນະກຳອຳນາດຢູ່ໃນລາວ ມີສ່ວນພົວພັນກັບເລື່ອງສະແກມເມີນີ້. ອັນນີ້ນີ້ຂໍຝາກຂ່າວນີ້ໃຫ້ມາຍັງພໍ່ແມ່ພີ່ນ້ອງປະຊາຊົນລາວ ໃຫ້ຕື່ນໂຕ ໃຫ້ເຂົ້າໃຈວ່າຄະນະກຳອຳນາດໃນລາວເຂົາເຮັດຫຍັງຢູ່. ຂໍຂອບໃຈ. ຢາກເພີ່ມອັນໜຶ່ງ ຢາກອັບເດດໜ້ອຍໜຶ່ງເນາະ ກ່ຽວກັບເລື່ອງບັນຫານີ້ເນາະ. ເຫັນບໍ່ ຜູ້ທີ່ປາບອັນນີ້ໄດ້ນະ ພໍ່ແມ່ພີ່ນ້ອງ ກໍມີແຕ່ພວກຝ່າຍເສລີປະຊາທິປະໄຕເດ້ ໄປປາບ. ຢາກວ່າຈັ່ງຊັ້ນ ເບິ່ງ ເຫັນບໍ່ ຄືອາເມລິກາ ອັງກິດນີ້ ແມ່ນເຂົາເຈົ້າຄຸມເລື່ອງການເມືອງ ການເງິນເດ້. ການເມືອງ ການເງິນ ຜູ້ໃດເຮັດທຸລະກິດໃຫຍ່ໆນີ້ ເຂົາເຈົ້າຕິດຕາມ ເຂົາເຈົ້າເບິ່ງເບິດ. ເພື່ອຫຍັງ? ກໍນີ້ແຫຼະ ຄັນເຂົາເຈົ້າບໍ່ເຮັດອັນນີ້ນີ້ ແປວ່າມັນຊິເປັນເບິດໂລກເລີຍ ຊິມີການສໍ້ໂກງກັນເບິດ ສະແກມເມີຄືຊິໄປເບິດໂລກ. ເຫັນບໍ່? ລະຄົນອາເມລິກາກໍມີບັນຫາຫຼາຍ ໄປພົວພັນກັບກ່ຽວເລື່ອງອັນນີ້ລະ. ອັນນີ້ລະອາເມລິກາເລີ່ມເຮັດວຽກອັນນີ້ ແຕ່ວຽກອັນນີ້ເຂົາເຈົ້າກໍບໍ່ສິ້ນສຸດ ເຂົາເຈົ້າຍັງສືບຕໍ່ດຳເນີນຄະດີຢູ່. ຢາກໃຫ້ວ່າຈັ່ງຊັ້ນເດີ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ເພາະວ່າແຕ່ກີ້ແຕ່ກ່ອນ ຜູ້ໃດກໍວ່າຈະດ່າຈັກກະພັດອາເມລິກາ ລຸກລານລາວ. ບັດນີ້ຄວາມໝັ້ນຄົງຂອງຊາດເດ້ ມັນກໍເລື່ອງອັນນີ້ລະສຳຄັນທີ່ສຸດ. ຖ້າບໍ່ປາບນີ້ ແປວ່າບັນຫາຂອງລາວນີ້ແຮ່ງຊິໜັກໜ່ວງ ເລື່ອງການສໍ້ໂກງບໍ ການຈຸປຸ້ນຈີ້ບໍ ຫຼືວ່າການສໍ້ລາດບັງຫຼວງຕ່າງໆ ແຮ່ງຊິນັ້ນເບິດ ເພເບິດ ພໍ່ແມ່ພີ່ນ້ອງ. ອະນາຄົດເປັນແນວໃດ ຢາກວ່າຈັ່ງຊັ້ນ ເສຍຫາຍເດ້ພໍ່ແມ່ພີ່ນ້ອງ ຄັນຖ້າເຮົາບໍ່ເອົາໃຈໃສ່. ເພາະສະນັ້ນນະ ຢາກໃຫ້ປະຊາຊົນລາວນີ້ບໍ່ຕ້ອງຢ້ານ ພໍ່ແມ່ພີ່ນ້ອງລາວ ເພາະວ່າທ່ານທອງລຸນນີ້ ເພິ່ນໄດ້ໄປເຊັນລົງນາມແລ້ວ ກ່ຽວກັບຕ້ານເລື່ອງອັນນີ້ ໃຜກໍຮູ້ນຳກັນເບິດ. ຄັນມັນເກີດຂຶ້ນມານີ້ ແປວ່າເຂົາຊິຫຼິ້ນງານລະ ທັງສະຫະປະຊາຊາດ ທັງສາກົນນີ້ຊິຫຼິ້ນງານລະ ເພາະວ່າເຈົ້າໄປລົງນາມຮັບຮູ້ແລ້ວ. ຢ່າຈະລືມເດ້ ສປປ ລາວ ກໍເປັນສະມາຊິກຢູ່ໃນຫັ້ນ ຊິເມີນເສີຍບໍ່ໄດ້ ພໍ່ແມ່ພີ່ນ້ອງລາວ. ພໍ່ແມ່ພີ່ນ້ອງລາວລະເປັນຫູເປັນຕາ ຕ້ອງຊ່ອຍກັນເດ້. ເພື່ອຫຍັງ? ເພື່ອອະນາຄົດຄວາມໝັ້ນຄົງຂອງຊາດນີ້ລະ ການຊີວິດການເປັນຢູ່ດ້ານເສດຖະກິດ. ເພາະວ່າຄັນເຮົາຊິເວົ້າແລ້ວ ມັນເປັນການເສຍຫາຍ ພໍ່ແມ່ພີ່ນ້ອງ. ນີ້ລະຄືຂະເໝນຫັ້ນລະ ນີ້ແຫຼະ ມັນແຈ້ງອອກມາ ແຈ້ງອອກມາ ໃຜກໍເຫັນນຳກັນເບິດ. ລະຊິມັກຢູ່ບໍ່ ພໍ່ແມ່ພີ່ນ້ອງລາວ ລະບົບແບບນີ້? ລະບົບກິນຫົວໝູ່ ລະບົບການສໍ້ລາດບັງຫຼວງ ອັນນີ້ເລື່ອງການສໍ້ລາດນີ້ຄືກັນ ເກີດໃຫ້ຄົນບໍ່ສັດບໍ່ຊື່ ຕົວະຕົ້ມແກະນັ້ນກັນເບິດ ບໍ່ສັດບໍ່ຊື່ ເປັນໄປເບິດ. ເລື່ອງກົດໝາຍເຂົາກໍຊື້ໄດ້ ເຫັນບໍ່? ຜິດເຂົາກໍຊື້ ເຮັດບໍ່ຖືກແວກກໍອຳນາດເງິນ ຈັ່ງວ່າຈັ່ງຊັ້ນແຫຼະ ຊື່ໃສ່ຄວາມຍຸຕິທຳບໍ່ມີ ຄັນຊິເວົ້າແລ້ວ ມັນຫັ້ນອັນຕະລາຍເດ້ ພໍ່ແມ່ພີ່ນ້ອງລາວ. ເພາະສະນັ້ນແຫຼະ ເຮົາເຫັນວ່າເລື່ອງບັນຫານີ້ນີ້ ຖືເບົາບໍ່ໄດ້ ພໍ່ແມ່ພີ່ນ້ອງລາວກໍຕ້ອງຕິດຕາມເປັນຫູເປັນຕານຳກັນ. ຢູ່ຫັ້ນກໍມີອົງການ ໜ່ວຍງານອົງການຂອງສະຫະປະຊາຊາດ ຢູ່ນະຄອນຫຼວງວຽງຈັນ ເພິ່ນກໍເຂົ້າໃຈເບິດທຸກສິ່ງທຸກຢ່າງ. ແລ້ວເຮົາກໍບໍ່ຮູ້ຫຍັງ ອະນາຄົດອາດຈະຊິມີເລື່ອງຫຍັງເກີດຂຶ້ນ ຢາກວ່າຈັ່ງຊັ້ນລະ. ດຽວນີ້ກໍດີໃຈແລ້ວ ທີ່ວ່າພໍ່ແມ່ພີ່ນ້ອງລາວຕິດຕາມສະພາບການວ່າເປັນແນວໃດເນາະ. ດຽວນີ້ເຈົ້າເຫວີຍລະເປັນໂຕການເບິດ ແຜ່ອິດທິພົນຕ່າງໆ ຢູ່ໃນລາວ ຢູ່ໃນລາວແຫຼະ ສຳຄັນທີ່ສຸດ. ເພາະສະນັ້ນ ພໍ່ແມ່ພີ່ນ້ອງລາວເປັນຫູເປັນຕາ ໃກ້ຊິດກັບເຈົ້າເຫວີຍ ການເຄື່ອນໄຫວຂອງເຈົ້າເຫວີຍນີ້ຂະຫຍາຍອອກໄປແລ້ວ ຂະຫຍາຍອັນທຸລະກິດອັນນີ້ ທຸລະກິດສີເທົາ ທຸລະກິດສະແກມເມີນີ້ລະ ນີ້ລະ ພວກເຮົານີ້ເປັນຫ່ວງອະນາຄົດຂອງຊາດລາວພຸ້ນຕໍ່ໄປ ຈະວ່າຊັ້ນນະ. ຂໍຂອບໃຈ. ຢາກຂໍເພີ່ມໜ້ອຍໜຶ່ງເລື່ອງສະແກມເມີ ເລື່ອງຄອລເຊັນເຕີ ຢູ່ທົ່ວເອເຊຍເຮົານີ້ ແປວ່າມັນລະບາດຂຶ້ນໄປຫຼາຍແລ້ວ ວ່າໂລກເຂົາຮູ້ມາແຕ່ດົນແລ້ວ ແຕ່ບໍ່ມີເລື່ອງເກີດຂຶ້ນ. ແຕ່ລະປະເທດຫັ້ນ ມີແຕ່ຊິງອຳນາດ ກິນເງິນກິນຄຳນຳເຂົາ ແລ້ວມັນກໍເຮັດໄປໄດ້ ຖ້າວ່າຜູ້ມີອຳນາດ ຫຼືວ່າປະທານປະເທດ ຫຼືວ່າແນວໃດກໍອະນຸຍາດໃຫ້ເຂົາເຮັດ ແລ້ວກໍຫາເງິນຫາຄຳໃຫ້ ໄປສ້າງຮັ່ງຄູນມີໃຫ້ຜູ້ມີອຳນາດສູງສຸດ ແລ້ວກໍປະຊາຊົນຖືກຄວາມທຸກຍາກ ຖືກຂ້າຕາຍ ຖືກອັນຕົ້ມຕຸນຕ່າງໆຫັ້ນ ກໍ ບໍ່ໄດ້ຫ່ວງກັບປະຊາຊົນ ເອົາແຕ່ຄວາມລ່ຳຄວາມລວຍອັນດຽວ. ອັນນີ້ມັນເກີດຂຶ້ນມາແນວນີ້ແລ້ວ. ຖ້າມັນເກີດມາແນວນີ້ແລ້ວ ສະຫະປະຊາຊາດ ຫຼືວ່າໂລກມະຫາອຳນາດເຂົາ ເຂົາກໍຕິດຕາມ ເພາະວ່າເຂົາຮູ້ແລ້ວວ່າມັນເກີດຂຶ້ນຢູ່ໃສ ຢູ່ໃສ ເຂົານຳໄປ ເຂົາຮູ້ມາແຕ່ກ່ອນແລ້ວ ແຕ່ວ່າປະເທດນັ້ນຍັງບໍ່ຟູຂຶ້ນ. ເວລາຟູຂຶ້ນ ຕົວຢ່າງຄືຂະເໝນເຮັດຂຶ້ນມາ ມັນດັງຂຶ້ນມາແລ້ວ ເຂົາກໍຕິດຕາມ. ຖ້າບໍ່ມີບັນຫາຫຍັງເກີດຂຶ້ນມາ ທາງປະເທດເຈົ້າບໍ່ໃຫ້ຄວາມສົນໃຈແລ້ວ ມະຫາອຳນາດເຂົາກໍບໍ່ໄດ້ສົນວ່າປະເທດເຈົ້າຢູ່ດີກິນດີ, ແຕ່ວ່າຄວາມໃນໃຈ ແລະ ໃນອັນນັ້ນ ເຂົາເຈົ້າເບິ່ງໃນໂລກແລ້ວ ປະເທດເຈົ້າມັນມີການສໍ້ໂກງ ມີການ call center ພວກນັ້ນຫຼອກລວງຕ່າງໆຫັ້ນ ມັນຢູ່ໃນປະເທດເຈົ້າ ມັນມາດົນແລ້ວ ເຂົາຮູ້ແລ້ວ ແຕ່ວ່າມັນບໍ່ມີໂອກາດຈະເຮັດ. ຖ້າວ່າມັນດັງຂຶ້ນມາ ຕົວຢ່າງຄືຂະເໝນ ມັນກໍ ລາວຈັ່ງຊີ້ກໍ ທາງອາເມລິກາເຂົາເຈົ້າກໍຄືຂຶ້ນບັນຊີດຳ ເພິ່ນກໍຮູ້ແລ້ວແຕ່ກ່ອນໆນັ້ນ ແຕ່ວ່າການສະໜັບສະໜູນພວກຫາເງິນ ສີທອງ ສີຄຳ ສີນັ້ນເພິ່ນນີ້ ມັນກະລ້ວນແລ້ວແຕ່ວ່າເຂົາເອົາເງິນປະເທດ ຕົວຢ່າງເນາະ ຄືອັນ ເຈ້ຈີນ ມາຈາກເມືອງຈີນ ມາໄດ້ເງິນທີ່ບໍ່ດີມາພຸ້ນ ແລ້ວກໍມາຟອກ ມາໃຫ້ມັນເປັນເງິນສະອາດ ແລ້ວມາປ່ຽນແປງວ່າເປັນເງິນກາສິໂນ ເງິນຫຍັງທີ່ຫາໄດ້ແລ້ວກໍສົ່ງກັບຄືນ ຫຼືວ່າໄປຊື້ເຄື່ອງຂອງ ຫຼືວ່າໄປສ້າງຖານະ ຫຼືຕົວຢ່າງໜຶ່ງຄືອັນຊາວເວີຍນີ້ ມັນກໍໄປສ້າງຢູ່ທ່າແຂກຫັ້ນ ສ້າງທ່າແຂກອີກ ແຕ່ວ່າເຄື່ອງບຶງການນັ້ນ ເຂົາເຈົ້າກໍ ໄທເຂົາເຈົ້າກໍໂຈມຕີຢູ່ ມາເຮັດຢູ່ນີ້ ມັນເສຍຫາຍ ໄທກໍໂຈມຕີ ແຕ່ວ່າທາງລັດຖະບານລາວຍັງປ່ອຍໃຫ້ເຂົາເຮັດຢູ່ ແຕ່ວ່າຍັງບໍ່ທັນແລ້ວເທື່ອປັດຈຸບັນນີ້. ຢາກໃຫ້ພໍ່ແມ່ພີ່ນ້ອງຕິດຕາມເບິ່ງວ່າມັນເປັນແນວໃດ. ພວກເຮົານີ້ກໍເປັນຫ່ວງເປັນໃຍລູກໆຫຼານໆທີ່ເກີດມາຫັ້ນ ເຂົາເຈົ້າບໍ່ມີຄວາມສາມາດໄປຫາຢູ່ໃສໄດ້ ມີຄົນຕົວະຄົນຕົ້ມໄປວ່າຫາເງິນຢູ່ບ່ອນຫັ້ນດີ ຢູ່ບ່ອນນີ້ດີ ໄປບໍ່ວ່ານັ້ນ ຫຼືວ່າຂ້ອຍຊິອອກເງິນໃຫ້ເຈົ້າກ່ອນ. ອັນນີ້ມັນກໍມີຫຼາຍເລ່ຫຼ່ຽມ ເຂົາເຈົ້າຊິຍົວະເອົາພວກໜຸ່ມນ້ອຍ ພວກທີ່ຄວາມສະຫຼາດບໍ່ພຽງພໍຫັ້ນ. ຖ້າຜູ້ໃດພຽງພໍແລ້ວ ມັນກະຮູ້ສຶກວ່າມັນໄປແນວໃດນະ ມັນກະມີຂ່າວມາແນວນີ້ແລ້ວ ຢາກເຕືອນລູກໆຫຼານໆລາວຫັ້ນ ໃຫ້ພິຈາລະນາເບິ່ງວ່າການໄປແນວນີ້ມັນບໍ່ດີຢູ່ແລ້ວ ກໍໃຫ້ພາກັນໄປທຳແນວອື່ນ. ແຕ່ພໍ່ມາແມ່ເພິ່ນພາກິນແນວໃດ ເຮັດແນວໃດ ກໍຢາກຂໍແນະນຳແນວນັ້ນເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນະ. ໃນປະເດັນເລື່ອງສະແກມເມີນີ້ ຂ້າພະເຈົ້າຄິດວ່າ ຄືຈັ່ງວ່າເບິດແລ້ວນະ ແຕ່ວ່າກໍບໍ່ເບິດດອກ ມັນຈະເປັນຂ່າວໂລກຢູ່ຕໍ່ໄປ. ແຕ່ວ່າໂລກຈະແກ້ໄຂແນວໃດ ເຮົາກໍຕິດຕາມເບິ່ງ. ແຕ່ກໍມີແຕ່ວ່າຕັກເຕືອນວ່າ ມາຍັງວ່າຄະນະຜູ້ນຳກຳອຳນາດໃນເມືອງລາວຫັ້ນ ເພິ່ນ ອັນນ່າ ບໍ່ຢ້ານ ແລ້ວເພິ່ນກໍຊິເຮັດຈັ່ງໃດ ເພິ່ນບໍ່ແກ້ໃຫ້ຖືກຕ້ອງຕາມກົດໝາຍຂອງໂລກ ແລ້ວເພິ່ນທ້າທາຍຢູ່ແລ້ວ ກໍສຸດແລ້ວແຕ່ກັບເພິ່ນແຫຼະ. ອັນນັ້ນກໍຂ້າພະເຈົ້າຢາກຈະຂໍເຕືອນມາຈັ່ງຊັ້ນລະ ບໍ່ມີຫຍັງໝົດ ເຮົາເຮັດຫຍັງບໍ່ໄດ້ ບໍ່ໄດ້ດອກ ເຮົາຢູ່ຕ່າງປະເທດແລ້ວ ແຕ່ວ່າຄວາມທຸກຄວາມຍາກທີ່ເກີດຂຶ້ນນັ້ນ ຜົນສະທ້ອນນັ້ນຕົກເຂົ້າຢູ່ໃນດິນແດນລາວຫັ້ນໝົດ ກໍສະທ້ອນເຖິງພໍ່ເຖິງແມ່ ອັນນ່າ ອ້າຍນ້ອງ ອັນເລືອດເນື້ອເຊື້ອໄຂຂອງພວກເຮົານີ້ລະ ພວກເຮົາຈະຄ່ອຍເວົ້າເປັນປາກເປັນສຽງ ອັນນ່າ ແທນເຂົາເຈົ້າ. ແລະ ຂ້າພະເຈົ້າມາຮອດຈຸດນີ້ນີ້ ຂ້າພະເຈົ້າຢາກຂໍ ອັນ ກັບຂຶ້ນມາ ບໍ່ກັບຂຶ້ນມາດອກ ເນື່ອງຈາກວ່າສະພາບການຂອງໂລກນີ້ ມັນບໍ່ມີຢູ່ແຕ່ທີ່ເປັນສຳຄັນທີ່ເກີດຂຶ້ນໃນປັດຈຸບັນນີ້ ມັນບໍ່ເກີດຂຶ້ນຢູ່ໃນ ອັນນ່າ ແຕ່ເມືອງລາວ ແຕ່ວ່າມັນເກີດຂຶ້ນຢູ່ໃນທະວີບ ໃນທຸກໆມຸມໂລກນີ້ ໂດຍສະເພາະເກີດຢູ່ໃນເອເຊຍຕາເວັນອອກສຽງໃຕ້ ໃນເດືອນອົກໂທເບີ ຫຼືເດືອນ ອັນນ່າ ຕຸລາຄົມນະ ທີ່ຜ່ານມານີ້ ແມ່ນກ່ຽວກັບການ ສະພາບການຫຍັງຕ່າງໆທີ່ເກີດຂຶ້ນ ໂດຍສະເພາະແມ່ນການເຄື່ອນໄຫວຂອງທ່ານປະທານາທິບໍດີ ໂດນັລ ທຣຳ ທີ່ໄປເຄື່ອນໄຫວ ກໍວ່າໄປຮ່ວມປະຊຸມກັບປະເທດຕ່າງໆ ຢູ່ໃນເອເຊຍຕາເວັນອອກສຽງໃຕ້ ໃນເດືອນອົກໂທເບີທີ່ຜ່ານມານີ້. ຂ້າພະເຈົ້າຢາກຈະນຳຂ່າວອັນນີ້ແບບສັງເຂບ ບໍ່ແມ່ນແບບລາຍລະອຽດດອກ ມາເລົ່າສູ່ທ່ານຜູ້ຕິດຕາມລາຍການຂອງພວກເຮົາ. ທັງພວກເຮົາຖືວ່າມັນເປັນຂ່າວທີ່ສຳຄັນ ທີ່ທຸກຄົນຈະຕ້ອງຮູ້ຈັກເຊັ່ນດຽວກັນ ເພາະມັນມີຜົນສະທ້ອນເຖິງອະນາຄົດ ແລະກະຊີວິດການເປັນຢູ່ຂອງ ປະຊາຄົມໂລກ ໂດຍສະເພາະປະຊາຄົມຊາວເອເຊຍອາຄະເນຕາເວັນອອກສຽງໃຕ້ທັງຫຼາຍ ຢາກໃຫ້ຮູ້ຈັກນຳວ່າເຂົາເຈົ້າເຮັດຫຍັງກັນ. ປະທານາທິບໍດີ ໂດນັລ ທຣຳ ຊຶ່ງເປັນປະທານາທິບໍດີຂອງປະເທດໜຶ່ງ ສະຫະລັດອາເມລິກາ ມະຫາອຳນາດຢູ່ໃນໂລກນີ້ ມີຄວາມສຳຄັນແນວໃດ? ຂ້າພະເຈົ້າຈະຂໍເລົ່າລາຍລະອຽດຕໍ່ໄປນີ້. ປະທານາທິບໍດີ ໂດນັລ ທຣຳ ເດີນທາງໂດຍເຄື່ອງບິນ Air Force One ເຂົ້າຮ່ວມກອງປະຊຸມໃຫຍ່ ທີ່ນີ້ຮ້ອງວ່າກອງປະຊຸມອາຊຽນ. ອາຊຽນນັ້ນໂຕເຕັມແທ້ ພາສາອັງກິດຮ້ອງວ່າ Association of Southeast Asian Nation. ອັນນີ້ເປັນອົງການທີ່ມີສະມາຊິກຢູ່ເມື່ອກ່ອນ 10 ປະເທດ. 2025 ນີ້ໄດ້ຮັບເອົາສະມາຊິກໃໝ່ເຂົ້າອີກປະເທດໜຶ່ງ ຄືຕີມໍເອສເຕ ເອສເຕຕີມໍ ເຂົ້າເປັນສະມາຊິກຖາວອນໄປຮຽບຮ້ອຍແລ້ວ. ກອງປະຊຸມອາຊຽນຄັ້ງນີ້ເປັນກອງປະຊຸມຄັ້ງທີ 47 ນັບແຕ່ຖືກຈັດຕັ້ງຂຶ້ນມາ. ປະເທດສະມາຊິກໄດ້ພົບພໍ້ກັນ. ໃນປີນີ້ແມ່ນຈັດຕັ້ງຂຶ້ນເປັນເຈົ້າພາບໂດຍປະເທດມາເລເຊຍ ຊຶ່ງມີທ່ານນາຍົກ ທ່ານອັນວາ ອັນບຣາຮິມ ເປັນປະທານ ຄັນຊິເວົ້ານະ ເຂົາເຈົ້າໄດ້ຮັບກຽດ. ກອງປະຊຸມນີ້ໄດ້ເປີດຂຶ້ນລະຫວ່າງວັນທີ 26 ຫາວັນທີ 28. ນອກຈາກກຸ່ມປະເທດສະມາຊິກຕ່າງໆທີ່ໄດ້ເຂົ້າມາພົບພໍ້ກັນປະຈຳປີ 25 ແລ້ວ, ປະເທດມາເລເຊຍເດ້ ຊຶ່ງເປັນປະເທດເຈົ້າພາບ ສາມາດເຊື້ອເຊີນເອົາປະທານາທິບໍດີສະຫະລັດອາເມລິກາ ໂດນັລ ທຣຳ ເຂົ້າຮ່ວມເປັນກຽດໄດ້ຢູ່ໃນປະເທດມາເລເຊຍ ກຸງກົວລາລັມເປີ. ໂດຍສະເພາະແມ່ນທ່ານອັນວາ ອັນບຣາຮິມ ເພິ່ນໃຊ້ຄວາມສາມາດທາງດ້ານການທູດ ເຊື້ອເຊີນຊັກຊວນເອົາປະທານາທິບໍດີ ໂດນັລ ທຣຳ ເຂົ້າຮ່ວມໃນກອງປະຊຸມ ຊຶ່ງມີຄວາມແຕກຕ່າງຈາກ ສປປ ລາວ. ທອງລຸນ ສີສຸລິດ ລາວເປັນປະທານປະເທດອາຊຽນໃນປີ 2024 ເຊື້ອເຊີນເອົາສະມາຊິກເຂົ້າປະຊຸມເກືອບບໍ່ໄດ້ແລ້ວ, ຍັງບໍ່ມີຄວາມສາມາດ. ເພິ່ນອ້າງວ່າເພິ່ນຊິແກ້ໄຂເບິດທຸກສິ່ງທຸກຢ່າງ, ບໍ່ສາມາດແກ້ໄຂບັນຫາພິພາດກັນພາຍໃນປະເທດພະມ້າ. ຕົກລົງກັນຫ້າຂໍ້ ບໍ່ມີໃຜສົນໃຈເລີຍ ລາວເວົ້າ. ອັນນີ້ແຫຼະສຳຄັນທີ່ຂ້າພະເຈົ້າຢາກຈະຍົກຂຶ້ນມາໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາຮູ້ຈັກ ແລະກໍເຂົ້າໃຈ. ການເຂົ້າຮ່ວມຂອງປະທານາທິບໍດີ ໂດນັລ ທຣຳ ຄັ້ງນີ້ ກອງປະຊຸມຫັ້ນ ແມ່ນເພິ່ນນຳບັນຫາກອງປະຊຸມປະເທດສະມາຊິກຫັ້ນ ແມ່ນສົນທະນາກ່ຽວກັນກັບບັນຫາເສດຖະກິດ, ທະຫານ ແລະ ການເມືອງ ທີ່ເກີດຂຶ້ນຢູ່ໃນກຸ່ມປະເທດອາຊຽນ. ໂດຍສະເພາະແລ້ວ ແມ່ນການພິພາດທາງດ້ານຊາຍແດນລະຫວ່າງໄທ ແລະ ຂະເໝນ. ໃນກອງປະຊຸມຄັ້ງນີ້ ປະທານາທິບໍດີ ໂດນັລ ທຣຳ ຫັ້ນນະ ໄດ້ນັ່ງ ແລະ ກໍຮ່ວມເຊັນສັນຍາ ເປັນພະຍານເຖິງການຕົກລົງລະຫວ່າງໄທກັບຂະເໝນ ວ່າຈະຍຸຕິສົງຄາມ ສະຫງົບເສິກ ສ້າງສັນຕິພາບນຳກັນ. ພ້ອມກັນນັ້ນ ປະທານາທິບໍດີ ໂດນັລ ທຣຳ ນີ້ ຍັງໄດ້ຮ່ວມເຈລະຈາກັບກຸ່ມປະເທດອາຊຽນນັ້ນ ກ່ຽວກັບເລື່ອງອັດຕາຄ່າພາສີ ຫຼື tariff rate ທີ່ໄດ້ມີການຂ່າວວ່າອາເມລິກາຊິຂຶ້ນລາຄາແຕ່ລະປະເທດ. ຂະເໝນກັບໄທຕົກຢູ່ໃນ 34 ເປີເຊັນ. ໂດນັລ ທຣຳ ໄດ້ບອກວ່າ ຖ້າທຸກເຈົ້າຕົກລົງກັນສັນຕິພາບກັນນີ້ນະ ການຄ້າລະຫວ່າງອາເມລິກາກັບຂະເໝນກັບໄທຫັ້ນ ເຣດຫັ້ນຊິໄດ້ special rate ຊິຕົກລົງມາແຕ່ພຽງຢູ່ 19 ເປີເຊັນ. ສອງປະເທດນີ້ບໍ່ມີອັນນັ້ນຫຍັງຈະເລືອກໄດ້ ຈຳເປັນກໍຕ້ອງໄດ້ເຈລະຈາຕົກລົງກັນສັນຕິພາບ ບໍ່ຢາກໃຫ້ເກີດສົງຄາມຢູ່ຕໍ່ໄປ. ອັນນີ້ເປັນເລື່ອງທີ່ສຳຄັນໃດ໋. ໄທ ແລະ ຂະເໝນ ເປັນປະເທດທີ່ມີຄວາມນິຍົມຈີນສູງສຸດ. ຈີນຢາກຈະພະຍາຍາມໃຫ້ສືບເຊື້ອເຊີນເຂົ້າມາຮ່ວມຢູ່ໃນກອງປະຊຸມອາຊຽນ, ແຕ່ວ່າປະເທດອາຊຽນ, ປະທານປະເທດຂອງອາຊຽນນະບໍ່ຮັບ, ສະມາຊິກສ່ວນໃຫຍ່ບໍ່ຮັບ. ຈີນເສຍໜ້າດຽວນີ້ນະ ວ່າອາເມລິກາສາມາດໃຊ້ອິດທິພົນ ອຳນາດລັດສະໝີໃຫ້ໄທ ແລະ ກະຂະເໝນຢຸດຕິສົງຄາມ ສັນຕິພາບກັນໄດ້, ເຈລະຈາແກ້ໄຂເລື່ອງຊາຍແດນໃຫ້ຕົກໄປ, ຊຶ່ງບັນຫາພິພາດທາງຊາຍແດນນີ້ ມີການພິພາດຢ່າງຮ້າຍແຮງ. ໄທ ແລະ ຂະເໝນໄດ້ເປີດສາກໂຈມຕີທາງທະຫານກັນ, ມີຄົນຕາຍ 48 ຄົນ. ໃຫ້ເຂົ້າໃຈອັນນີ້, ຈີນເປັນຜູ້ຂົນອາວຸດໃຫ້ຂະເໝນມາຍິງໄທ. ໄທຫັ້ນເພິ່ນໄປນິຍົມຈີນ, ໄທເສຍໜ້າ. ຈີນນິຍົມໄທ, ໄທລະມາຖາມກັນວ່າ ເປັນຫຍັງເຈົ້າກໍຂົນອາວຸດໃຫ້ຈີນມາຍິງຂະເໝນ? ແກ້ກັນ. ອັນນີ້ເປັນເລື່ອງທາງພາຍໃນ. ຢາກໃຫ້ເຂົ້າໃຈ, ຂ້າພະເຈົ້າຍົກຄຳນີ້ຂຶ້ນມາເວົ້າ, ເຫດຜົນນີ້ຂຶ້ນມາເວົ້າ ເພື່ອຢາກໃຫ້ເຕືອນສະຕິພີ່ນ້ອງປະຊາຊົນລາວໃນປະເທດຫັ້ນນະ ທີ່ຝາກຄວາມຫວັງໄວ້ວ່າ ທຸກສິ່ງທຸກຢ່າງຈີນຈະແກ້ໄຂກັນ ໃຫ້ເບິ່ງເອົາເອງເດີ. ເລື່ອງນີ້ເປັນເລື່ອງຄວາມຈິງ. ບັນຫາສະແກມເມີທີ່ເກີດຂຶ້ນນັ້ນ ຜູ້ກໍ່ຕັ້ງ ຜູ້ສ້າງບັນຫານີ້ຂຶ້ນ ແມ່ນຄົນຈີນ ແລະ ປະເທດຈີນນັ້ນລະ ທີ່ສ້າງຂຶ້ນ. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ, ລັດຖະບານພັກລັດທີ່ບອກວ່າຈີນເປັນອ້າຍໃຫຍ່ຂອງພວກເຈົ້ານະ ໃຫ້ເຂົ້າໃຈ. ຮອດມື້ມາຈີນຊິວ່າຈັ່ງໃດ? ນອກຈາກຈີນນັ້ນຊິເຈາະເອົາໄສ້ເຈົ້າຫັ້ນນາ, ງູຂຽວກິນຕັບກັບແກ້ນະ, ມັນຊິເປັນຈັ່ງຊັ້ນເດີ. ໃຫ້ເຂົ້າໃຈແນວນັ້ນ. ອັນນີ້ມີຄວາມອັນນັ້ນ ຄິດຂອງຂ້າພະເຈົ້າ ແລະ ກໍຄວາມສະເໜີຂອງຂ້າພະເຈົ້າໃຫ້ເຂົ້າໃຈ. ຫຼັງຈາກປະຊຸມກັນຢູ່ອາຊຽນ ກຸງກົວລາລັມເປີແລ້ວຫັ້ນ ປະທານາທິບໍດີໂດນັລ ທຣຳ ເດ້ ພ້ອມຄະນະຫັ້ນ ຍັງໄດ້ເປີດກອງປະຊຸມນອກເວທີກັບປະເທດຕ່າງໆ ສຳຄັນທີ່ສຸດກັບຫວຽດນາມ. ຕົກລົງທາງເສດຖະກິດ ເລື່ອງການຄ້າ ຫວຽດນາມກໍໄດ້ອັນສິດການຄ້າພິເສດກັບສະຫະລັດອາເມລິກາຄືກັນ. ນອກຈາກນັ້ນ ຫວຽດນາມຍັງເຊັນໜັງສືຕົກລົງ ຂໍຊື້ເຮືອບິນໂບອິງ 50 ຄັນກ່ອນ ເພື່ອໄປຂະຫຍາຍການບິນຂອງຫວຽດນາມໃຫ້ກວ້າງໃຫຍ່ອອກໄປ ແນໃສ່ປີ 2030 ນີ້ຈະເຮັດສຳເລັດ. ແຕ່ຫວຽດນາມມັນຈະຊື້ 150 ຄັນເຮືອບິນໂບອິງເດີ, ໂບອິງຊື່ໆເດ້ ເອບັສ ຍັງບໍ່ທັນໄດ້ນັ້ນ. ນີ້ເຂົ້າໃຈ. ໄດ້ຍິນສຽງດີບໍ່? ມີບັນຫາ. ໄດ້ຍິນດີຢູ່ບໍ່? ເບິ່ງອິນເຕີເນັດເດີ ກົດອິນເຕີເນັດນະ. ກໍໄດ້ຍິນດີຢູ່, ຂ້າພະເຈົ້າເວົ້າໄດ້ຍິນສຽງຢູ່. ໂອເຄບໍ່? ໂອເຄລະ. ໂອເຄ ອັນນະ ນັ້ນລະ ຫວຽດນາມນະ ສັ່ງຊື້ເຮືອບິນ MOU ເຊັນໜັງສືຕົກລົງຊະກ່ອນ ວ່າຂໍໃຫ້ອາເມລິກາຂາຍໃຫ້ໄດ້ບໍ່? ໃຫ້ຟັງເດ້ບາດນີ້. ໂຕທີສອງມາ ຫວຽດນາມຫັ້ນ ປັດຈຸບັນນີ້ຢາກພະຍາຍາມຊ່ອຍກັບຈີນ, ຢາກເອົາເຮືອບິນຈີນມາໃຊ້ຢູ່ສອງຄັນ, ເຮືອບິນ C-090 ສອງຄັນມາໃຊ້ໄດ້ 6 ເດືອນ. ຕົກລົງກັບຈີນ ຕອນຂະນະທີ່ສີຈິ້ນຜິງມາຢາມຫວຽດນາມ ໄດ້ຕົກລົງຫວຽດນາມ ຂໍຮ້ອງໃຫ້ຫວຽດນາມວ່າ ເຈົ້າຊິໃຊ້ເຮືອບິນຈີນໄດ້ບໍ່ ເພື່ອເອົາໃຈຈີນ ຢາກສ້າງສຳພັນທະພາບອັນດີກັບຈີນ. ແລ້ວຕົກລົງຫວຽດນາມມັນບໍ່ມີທາງເລືອກ ຕົກລົງເອົາເຮືອບິນສອງຄັນ C-090 C-090 ນີ້ແມ່ນຈີນເອົາມາໃຫ້ລາວໃຊ້ໜຶ່ງຄັນຢູ່ໃນປັດຈຸບັນນີ້. ເຮືອບິນ C-090 ນີ້ ມາໃຊ້ຢູ່ຫວຽດນາມໄດ້ 6 ເດືອນ, ພຽງ 6 ເດືອນ. ຫວຽດນາມບອກວ່າ ເຮືອບິນດັ່ງກ່າວນີ້ບໍ່ມີຄວາມປອດໄພ, ກິນນ້ຳມັນຫຼາຍ ແລະ ສະແປພາດ ເຄື່ອງປັບປຸງບໍ່ມີ ຂາດເຂີນ. ຫວຽດນາມຂໍເອົາເຮືອບິນສອງຄັນນີ້ຄືນສົ່ງຈີນ. ປະກາດຫຼັງຈາກຫວຽດນາມໄດ້ຕົກລົງກັບອາເມລິກາແລ້ວເດ້. ການກະທຳດັ່ງກ່າວນີ້ ມາຄິດເບິ່ງ ມາຄິດເບິ່ງ ແມ່ນຫວຽດນາມຫັ້ນຕົບໜ້າຈີນຫັ້ນ ທາງການເມືອງເດີ. ທ່ານຜູ້ຕິດຕາມລາຍການຂອງພວກເຮົາ ພີ່ນ້ອງປະຊາຊົນລາວ ເລື່ອງນີ້ເປັນຄວາມຈິງ. ຖ້າພວກທ່ານບໍ່ເຊື່ອ ແປວ່າເປັນຄວາມຈິງ ພວກທ່ານສາມາດໄປເຂົ້າເວັບໄຊອື່ນ ໄປຊອກຫາຂໍ້ມູນໄດ້. ອັນນີ້ນີ້ສຳຄັນ. ກອງປະຊຸມກໍຍັງປະຊຸມຢູ່ຕໍ່ໄປ, ແຕ່ວ່າປະທານາທິບໍດີ ໂດນັລ ທຣຳ ເດີນທາງຕໍ່ໄປຮ່ວມປະຊຸມເອເປັກ ຢູ່ປະເທດເກົາຫຼີໃຕ້ ຊຶ່ງເປີດຂຶ້ນໃນເວລາຕໍ່ມາ. ເອເປັກກໍແມ່ນ APEC ແມ່ນ ຊື່ເຕັມມັນແມ່ນ Asian Pacific Economic Cooperation ມີສະມາຊິກຢູ່ 21 ປະເທດ. ອັນນີ້ຄັນເວົ້າແລ້ວຫຼີກລ່ຽງລາວບໍ່ໄດ້. ສຳລັບປະເທດລາວຫັ້ນບໍ່ມີຊື່, ບໍ່ມີຊື່ແມ່ນຫຍັງ? ບໍ່ມີຊື່ກໍຍ້ອນວ່າທີ່ວ່າ ເບິ່ງອິນເຕີເນັດເດ້ ອິນເຕີເນັດ ທີ່ບໍ່ມີມາດຕະຖານທາງເສດຖະກິດທີ່ຈະເຂົ້າຮັບໄດ້. ຂໍເຊັກສຽງອີກ ໂອເຄບໍ່? ໂອເຄແລ້ວ. ໂອເຄເນາະ. ນັ້ນລະ ກອງປະຊຸມຄັ້ງນີ້ນີ້ມີຄວາມສຳຄັນທີ່ສຸດ. ຫຼັງຈາກເພິ່ນໄປຮ່ວມປະຊຸມເອເປັກແລ້ວຍັງບໍ່ແລ້ວ, ຍັງມາເປີດປະຊຸມນອກກອງປະຊຸມໃຫຍ່ຂອງເອເປັກອີກ ກັບປະເທດຈີນ ກັບ ສີຈິ້ນຜິງ ຜູ້ນຳປະເທດຈີນ ກ່ຽວກັບບັນຫາຕາຣິຟ, ບັນຫາການຄ້າ, ບັນຫາທະຫານ, ບັນຫາການເມືອງຕ່າງໆ. ຄັນຊິເວົ້າແລ້ວເປັນເສິກເສດຖະກິດລະຫວ່າງສະຫະລັດອາເມລິກາກັບຈີນ. ເນື້ອໃນຂອງການປະຊຸມຫັ້ນມີລັກສະນະໃດ? ແມ່ນບັນຫານີ້ລະ ຫຍຸ້ງຍາກທາງການເມືອງ, ບັນຫາຫຍຸ້ງຍາກທາງການເສດຖະກິດ, ການທະຫານກັບຈີນໂດຍກົງໂລດ. ຈີນກັບອາເມລິກາເວົ້າໂດຍກົງ. ສີຈິ້ນຜິງບິນມາເກົາຫຼີເດ້, ມາປະຊຸມກັບອາເມລິກາຢູ່ເກົາຫຼີ, ບໍ່ແມ່ນຢູ່ປະເທດຈີນເດ້. ໃຫ້ເຂົ້າໃຈເດີ ພີ່ນ້ອງປະຊາຊົນລາວຂອງພວກເຮົາ ວ່າແມ່ນໃຜຄຸມເກມອຳນາດຢູ່ໃນໂລກນີ້, ຜູ້ໃດໄດ້ປຽບບໍ່ໄດ້ປຽບຫັ້ນ ອັນນັ້ນຟັງເອົາແລ້ວ. ຄັນບໍ່ວ່າຂ້າພະເຈົ້າເວົ້າແລ້ວກໍຟັງຜູ້ອື່ນກໍໄດ້, ແຕ່ວ່າອັນນີ້ແມ່ນເຫດຜົນຕົວຈິງທີ່ຂ້າພະເຈົ້າ ປະເທດຈີນນັ້ນແມ່ນ ສີຈິ້ນຜິງ ເປັນຜູ້ນຳພາ. ກອງປະຊຸມນີ້ໄດ້ຕົກລົງບັນຫາຕ່າງໆກັນ ທີ່ວ່າອາເມລິກາໄດ້ຕັ້ງໄວ້. ອາເມລິກາໄດ້ຕັ້ງໄວ້ວ່າອາເມລິກາຈະຂຶ້ນເຣດພາສີ ຕາຣິຟເຣດຂຶ້ນ, ແຕ່ທຸກສິ່ງທຸກຢ່າງ ບາງຢ່າງຫັ້ນແມ່ນ 150 ເປີເຊັນ, ບາງຢ່າງຫັ້ນ 500 ເປີເຊັນ. ອັນນີ້ຄວາມຈິງເດ້ ເວົ້າກັນໃນກອງປະຊຸມ ຖຽງກັນຢ່າງຟົດຟື້ນ ຝ່າຍອາເມລິກາກັບຝ່າຍຈີນ. ຝ່າຍສຳຄັນ ຝ່າຍສະຫະລັດສະເໜີໃຫ້ຈີນນັ້ນ ປ່ຽນນິໄສການຄ້າຂີ້ລັກຂອງຈີນນັ້ນ ບໍ່ໃຫ້ເອົາລັດເອົາປຽບສະຫະລັດອາເມລິກາ ດັ່ງທີ່ເຄີຍປະຕິບັດມາຕະຫຼອດ. ຍຸຕິການລັກລອບຈາລະກຳ ລັກເອົາໄຮເທັກ ເລື່ອງການຄ້າ ເລື່ອງການອາວຸດຂອງທະຫານ ໃຫ້ຍຸຕິ. ສັ່ງນ້ຳມັນເຂົ້າ ບໍ່ໃຫ້ຊື້ນ້ຳມັນຣັດເຊຍ. ຈີນຍອມຮັບເດ້ ຈີນຍອມຮັບວ່າຊິຢຸດຖອຍຜ່ອນຊື້ນ້ຳມັນຣັດເຊຍ ແຕ່ວ່າຊິມາຊື້ຂອງອາເມລິກາອີກ. ເຊື່ອບໍ່? ອັນນີ້ຄວາມຈິງ. ອາເມລິກາບອກເຈົ້າຕ້ອງຊື້ນ້ຳມັນຂ້ອຍ. ອາເມລິກາວ່າເຈົ້າບໍ່ຊື້ຣັດເຊຍ ເຈົ້າຕ້ອງມາຊື້ນຳຂ້ອຍ ຄັນເຈົ້າຢາກໄດ້ນ້ຳມັນ. ຈີນຮັບຮູ້ເດີ. ອັນນີ້ນີ້ສຳຄັນທີ່ສຸດ. ຈີນມີໄພ້ໃຫຍ່ໃບດຽວໃນການເຈລະຈາຄັ້ງນີ້ ກໍຄືກັນກັບ rare earth. Rare earth ນີ້ມັນວັດຖຸດິບທີ່ຫາຍາກທີ່ສຸດ. Rare earth ນີ້ ຈີນນັ້ນໄປລັກເອົາມາແຕ່ເມືອງລາວ, ຢູ່ເມືອງລາວ, ເອົາມາແຕ່ເມືອງລາວ, ເອົາຂອງລາວໃຊ້. ຍັງໄດ້ຍິນດີຢູ່ບໍ່? ຍິນດີຢູ່ບໍ່? ໂອເຄ Rare earth ນັ້ນ ເມືອງລາວມີຫຼາຍທີ່ສຸດ. ຈີນນີ້ຂົນ 24 ຊົ່ວໂມງອອກຈາກລາວ. ຈີນເອົາໄປຂາຍໄດ້ເງິນ ລາວຫັ້ນ ປະຊາຊົນລາວຫັ້ນ ນັ່ງອ້າປາກເກົາຫົວຄອມເພລນວ່າ ໂອ້ຍ ລົດຢຽບຄົນຂົນ 24 ຊົ່ວໂມງເບິດເວັນເບິດຄືນ ຖະໜົນຫົນທາງເພເປເບິດ. ນັ້ນລະ ຜົນປະຊາຊົນລາວໄດ້ຮັບ ພາກລັດຫັ້ນລະສ້າງຂຶ້ນ ຜົນກຳໄລທີ່ພວກພີ່ນ້ອງປະຊາຊົນລາວໄດ້ຮັບເດີ. ນັ່ງເກົາຫົວ ດູດຂີ້ຝຸ່ນ ແລ້ວກໍຍາມຝົນມາ ແລ້ວຖະໜົນຫົນທາງໄປບໍ່ໄດ້ມາບໍ່ໄດ້. ອັນນີ້ໃຫ້ເຂົ້າໃຈດີໆ ອັນນີ້ເປັນຄວາມຈິງ. ຫຼັງຈາກນັ້ນແລ້ວ ຕົກລົງກັນລຽບຮ້ອຍແລ້ວ ອາເມລິກາບອກກັບຈີນວ່າ ປີໜຶ່ງເດີ ຜູ້ໃດຊິປະຕິບັດຕາມຂໍ້ຕົກລົງນີ້. ຄັນບໍ່ປະຕິບັດຕາມຂໍ້ຕົກລົງ ຈີນຕົກລົງໄວ້ກັບອາເມລິກາໃນປີໜຶ່ງອີກ ບັນຫານີ້ຈະຕ້ອງໄດ້ຖືກນຳຂຶ້ນມາເວົ້າຄືເກົ່າ. ນີ້ລະ ຢາກປະກາດ ຢາກໂປ້ໃຫ້ທ່ານຜູ້ຕິດຕາມລາຍການພວກເຮົາ ກ່ຽວກັບການເຄື່ອນໄຫວຂອງປະທານາທິບໍດີ ໂດນັລ ທຣຳ ຂອງສະຫະລັດອາເມລິກາ ຊຶ່ງມີນະໂຍບາຍຕໍ່ຈີນຫັ້ນນະ ທີ່ເຮົາຟັງກັນໃນຂ່າວຢູທູບ ຈາກປະເທດທີສອງ ທີສາມ ຈາກໄທ ຈາກປະເທດອື່ນຫັ້ນ ວ່າລັກສະນະໃດ. ໂດຍສະເພາະແລ້ວມັນກະແສຂ່າວຢູ່ຂອງປະເທດທີສອງ ປະເທດໄທ ແມ່ນເວົ້າວ່າອາເມລິການີ້ເສຍປຽບໃຫ້ຈີນ ອາເມລິກາເສດຖະກິດເພພັງແລ້ວ ເພາະວ່າບໍ່ມີແຣເອີດມາເຮັດ. ແຕ່ທີ່ຈິງແລ້ວ ແຣເອີດນີ້ ດຽວນີ້ນີ້ ອາເມລິກັນນັ້ນຮູ້ຈັກບັນຫານີ້ລ່ວງໜ້າແລ້ວ ໄດ້ຕົກລົງກັບປະເທດຕ່າງໆທົ່ວໂລກນີ້ ໂດຍສະເພາະແມ່ນປະເທດອອສເຕຣເລຍ ໄດ້ເປີດບໍ່ແຮ່ນີ້ ອັນນັ້ນ ມີກໍບໍ່ແຮ່ຂະໜາດໃຫຍ່. ອາເມລິກາເອງກໍມີຄືກັນແຣເອີດ ແຕ່ວ່າກໍລະນີເຫດຜົນທີ່ວ່າເຂົາເຈົ້າບໍ່ເຮັດແຣເອີດນັ້ນ ມັນມີຫຍັງ ເຫດຜົນຫຍັງ? ຂ້າພະເຈົ້າຈະຖືເວລານີ້ນຳມາສະເໜີໃນລາຍການຂັ້ນຕໍ່ໄປ. ແຕ່ມື້ນີ້ຫັ້ນເວລາຂອງພວກເຮົາກັບ ວ່າຈັ່ງໃດທ່ານໄມໂກ້ ແພງດີ ຢາກມີຫຍັງເພີ່ມເຕີມບໍ່? ຢາກເພີ່ມໜ້ອຍໜຶ່ງເນາະ. ເອົ້າ ກະຂໍໂທດອັນພໍ່ແມ່ພີ່ນ້ອງລາວຜູ້ຮັບຊົມຮັບຟັງເນາະ ບາງເທື່ອສຽງກະຕົກອອກໄປເນາະ ອາດຈະເປັນນຳອິນເຕີເນັດເນາະ ຄິດວ່າແນວນັ້ນ ກະຂໍໂທດຂໍອະໄພເນາະ. ແລ້ວກະຕາມຂ່າວ ຂໍເພີ່ມໜ້ອຍໜຶ່ງຊະ ຕາມຂ່າວເນາະ ກໍຮູ້ແລ້ວວ່າສະຫະລັດອາເມລິກາ ຄືໂດນັລ ທຣຳ ລາວໄປປະຊຸມ ໄປຍີ່ປຸ່ນບໍ ໄປເກົາຫຼີໃຕ້ບໍ ໄປອັນນ່າ ມາເລເຊຍບໍ ເຮົາກໍເຫັນນຳກັນລະ ຜູ້ໃດກໍຕິດຕາມນຳກັນ. ອັນນັ້ນຄັນຊິເວົ້າແລ້ວກໍ ມັນກໍມີຜົນໄດ້ ຜົນໄດ້ຫຼາຍກວ່າຜົນເສຍ ພໍ່ແມ່ພີ່ນ້ອງ ລະທຸກກຸ່ມທຸກຝ່າຍໄດ້ຜົນປະໂຫຍດເບິດ. ຢາກວ່າຈັ່ງຊັ້ນເດີ ເພາະວ່າຫຍັງ ອັນສ່ວນຫຼາຍມັນ ພວກອັນປະຊາຊົນລາວຢູ່ໃນຫັ້ນນັ້ນລະ ສ່ວນຫຼາຍກໍຍ້ອນພັກລັດຫັ້ນລະ ລ້າງສະໝອງລະ ຊັງອາເມລິກາເບິດ. ຄັນວ່າເຮັດຫຍັງກໍໄດ້ ກໍວ່າແຕ່ອາເມລິການີ້ຕົວະຕົ້ມ ກໍໃຫ້ເບິ່ງເອົາ ພໍ່ແມ່ພີ່ນ້ອງ. ເວົ້າເລື່ອງການເມືອງນີ້ນະ ມັນຕ້ອງໄດ້ ຜູ້ໃດຄືກັນເບິດ ມັນກໍຕ້ອງມີຜູ້ຊັບພອດຢູ່ຂ້າງຫຼັງ. ຢາກຂໍວ່າຈັ່ງຊັ້ນລະ. ບັດນີ້ຄັນຝ່າຍອັນນ່າ ສັງຄົມຄອມມູນິດຜະເດັດການນີ້ ລາວເນາະ ກໍໄປນຳຫວຽດນາມ ແລ້ວກໍໄປນຳຈີນ ຖືອັນນີ້ເປັນຫຼັກຕາຍໂຕ. ແລ້ວບັດນີ້ເຮົາມາປຽບທຽບເບິ່ງຝ່າຍໂລກ ອັນເສລີປະຊາທິປະໄຕນີ້ ເຂົາມີຈັກປະເທດເຂົາຊັບພອດກັນ? ຢາກວ່າຈັ່ງຊັ້ນ ມັນສຳຄັນເດ້ ພໍ່ແມ່ພີ່ນ້ອງ. ການເມືອງມັນຜົນປະໂຫຍດ ຢາກເວົ້າແບບສັ້ນໆລະ ຜົນປະໂຫຍດ. ບັດນີ້ປະຊາຊົນນັ້ນ ເພິ່ນເວົ້າຍາມໃດຄືກັນ ຜູ້ນຳລາວນີ້ກໍເອົາປະຊາຊົນເລີຍເປັນຜູ້ອ້າງອີງ. ແລ້ວຢາກຖາມປະຊາຊົນລາວຄືນ ປະຊາຊົນລາວໄດ້ຜົນປະໂຫຍດຫຍັງດີຂຶ້ນ 50 ປີຜ່ານມາ? ໂຕນີ້ ເອົາໂຕນີ້ເປັນບົດຢັ້ງຢືນ ເອົາເປັນບົດວັດແທກເດ້. ເພາະວ່າຂ້າພະເຈົ້າກໍຟັງຫຼາຍທີ່ສຸດ ເລື່ອງອັນຜູ້ແທນລາວບໍ ຫຼືວ່າເລື່ອງອັນທອງລຸນບໍ ປະທານທອງລຸນບໍ ເວົ້າກັນຢູ່ໃນສະພາຫັ້ນ ຄຳເວົ້າຕ່າງໆນີ້ ກໍແມ່ນເອົາປະຊາຊົນເປັນພື້ນຖານ. ແຕ່ວ່າເພິ່ນຊ່ອຍຫຍັງແດ່ໃຫ້ປະຊາຊົນລາວ? ຢາກວ່າຈັ່ງຊັ້ນເດ້. ມັນຕ້ອງເອົາໂຕນີ້ ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວ ສູ່ຟ້າວຕິ ຕິອັນພວກຝ່າຍໂລກເສລີຫັ້ນ ພວກເຈົ້າ ອັນພວກເກີດໃໝ່ໃຫຍ່ລຸນນີ້ນະ ສ່ວນຫຼາຍນີ້ແມ່ນມາຕິເບິດ. ເພາະຫຍັງ? ກໍພາກລັດລະສອນພຸ້ນ ຮຽນກັນສອນແຕ່ຊຸອັນປະຖົມພຸ້ນ ມັດທະຍົມມາພຸ້ນ ສອນໃຫ້ຊັງ ໃຫ້ກຽດ ໃຫ້ຊັງຝ່າຍຂ້າງໂລກເສລີປະຊາທິປະໄຕ. ແຕ່ຫວຽດນາມເຂົາຍັງປ່ຽນເດ້ ເຂົາກໍປ່ຽນ ເຂົາເຜີຍແຜ່ກັນເດ້. ຢາກວ່າຈັ່ງຊັ້ນ ອັນນີ້ລະການເມືອງເປັນການເລື່ອງຜົນປະໂຫຍດ ພໍ່ແມ່ພີ່ນ້ອງລາວ. ເຮົາຊິໄປເອົາສະໄໝຢູ່ໃນພຸ້ນ 50 ປີ ຢູ່ໃນປ່າໃນພູພຸ້ນ ເອົາມາເວົ້າກັນ ມັນໄປແນວອື່ນແລ້ວ. ມັນມີການປ່ຽນແປງໄປເບິດ. ເພາະສະນັ້ນນະ ຢາກໃຫ້ພີ່ນ້ອງລາວນີ້ຕື່ນໂຕ ວ່າແນວໃດອະນາຄົດເຮົາມັນຊິມີຢູ່ກິນດີ ມັນຊິໄປ ກໍໃຫ້ພາກັນເຮັດ ພໍ່ແມ່ພີ່ນ້ອງ. ຢ່າສູ່ຟ້າວດ່າກັນໂລດ. ເຮົາຕ້ອງເບິ່ງທີ່ໄປທີ່ມາຊະກ່ອນ. ມັນຕ້ອງມີເຫດແລະຜົນ ແລະກໍຄວາມຈິງຊະກ່ອນ. ອັນນີ້ໂລກແຫ່ງຄວາມເປັນຈິງ ໂລກຈະເລີນ ໂລກກ້າວໜ້າ ມັນໄປໄກຫຼາຍແລ້ວ. ເຮົາຊິມາຖືເອົາອັນແນວຄິດແບບເກົ່ານີ້ ມັນສ້າງ ມາພັດທະນາ ມັນບໍ່ໄປ. ອັນນີ້ລະບັນຫາຂອງລາວ ມັນຈະບໍ່ໄປບໍ່ມາຈັກເທື່ອ. ນີ້ລະ ໃຫ້ພໍ່ແມ່ພີ່ນ້ອງລາວເບິ່ງນຳກັນ, ພໍ່ແມ່ພີ່ນ້ອງລາວຕ້ອງສຶກສານຳກັນເດ້. ຄັນສຶກສານຳກັນແລ້ວ ເຮົາຕ້ອງເຮັດ, ບໍ່ເຮັດໜ້ອຍກໍເຮັດຫຼາຍ, ຊະມັນບໍ່ໄປເດ້ ພໍ່ແມ່ພີ່ນ້ອງລາວ. ທຸກສິ່ງທຸກຢ່າງມັນຂຶ້ນກັບເຮົາ ຄົນເຮົານີ້ລະ, ປະຊາຊົນລາວນີ້ລະ ຊິພາກັນເຮັດ, ລົງມືເຮັດ. ຢາກວ່າແນວນັ້ນ. ເອົາ ຂ້າພະເຈົ້າຂໍຈົບເທົ່ານີ້ລະ. ທ່ານຈັນສີເດ ມີຫຍັງຢາກເພີ່ມເຕີມບໍ່? ເອົາ ຢາກຂໍເພີ່ມ ທ່ານວັນລັງເວົ້າມາ ອັນປະທານາທິບໍດີອາເມລິກາໄປເຄື່ອນໄຫວທາງເອເຊຍທາງນັ້ນ ແປວ່າເພິ່ນກໍໄປຕົກລົງແຕ່ລະຂໍ້ລະຂໍ້ ອັນມັນກໍເປັນຜົນດີຕໍ່ປະເທດ ແຕ່ລະປະເທດກໍມີຜົນດີ. ບໍ່ແມ່ນຊິວ່າອາເມລິກາໄປຂົ່ມເຫງບ່ອນຫັ້ນບ່ອນນີ້ ມັນບໍ່ແມ່ນ. ພວກທີ່ບໍ່ເຂົ້າໃຈຫັ້ນ ແປວ່າປະທານາທິບໍດີທຣຳເພິ່ນໄປຫັ້ນ ເພິ່ນກໍໄປສຶກສາເບິ່ງວ່າແຕ່ລະປະເທດມີຫຍັງ ມີຫຍັງ ຊິແລກປ່ຽນການຄ້າກັນແນວໃດ ຊິເຈົ້າມີບັນຫາຫຍັງແຕ່ລະປະເທດນັ້ນ ລາວກໍໄປຕົກລົງ. ເພາະວ່າຖ້າວ່າລາວບໍ່ແກ້ໄຂຈຳນວນນີ້ ແປວ່າມັນກໍມີແຕ່ພວກຈີນພວກນັ້ນມາແຜ່ຜາຍຢູ່ແລ້ວ. ຖ້າວ່າປະທານາທິບໍດີອາເມລິກາໃຫ້ການຄ້າ ເກັບພາສີການຄ້າແຕ່ລະປະເທດ ຖ້າວ່າບາງປະເທດນັ້ນ ຖ້າວ່າເກັບພາສີນຳປະເທດນັ້ນໜ້ອຍ ພວກຈີນນັ້ນກໍມາສວຍໃຊ້ໂອກາດທີ່ວ່າສົ່ງສິນຄ້າຂອງຈີນນັ້ນໃສ່ປະເທດນັ້ນ ສົ່ງມາໃຫ້ອາເມລິກາ. ອັນນີ້ມັນກໍ ເຂົາເຈົ້າກໍເຫັນມາຫຼາຍປະເທດແລ້ວທີ່ເຮັດແນວນັ້ນມາ ເພາະວ່າລາຍໄດ້ຫັ້ນແມ່ນຈີນເປັນຄົນໄດ້ ອັນທັງຫຼາຍ, ແຕ່ວ່າປະເທດທີ່ວ່າສົ່ງອອກຫັ້ນ ບໍ່ມີກຳໄລ ບໍ່ມີຫຍັງ ເປັນຕົວແທນໃຫ້ຈີນຊື່ໆ. ອັນນີ້ມັນກໍເປັນມາຫຼາຍປະເທດ ທີ່ວ່າພວກເຮົາກໍເຄີຍຈື່ຈຳມາແລ້ວ ແຕ່ຫຼາຍປະເທດຜ່ານມາແລ້ວ. ຖ້າທຣຳລາວບໍ່ເຮັດແນວນັ້ນ ເພາະວ່າມະຫາອຳນາດການເງິນກໍແມ່ນຂອງຈີນໝົດ. ເພາະວ່າອາເມລິກາ ເຂົາເຈົ້າເຮັດຕັດສືບກັນ ຜ່ານໄປຊ່ວຍເຫຼືອແຕ່ລະປະເທດໃດຫັ້ນ ເຂົາເຈົ້າບໍ່ເຫັນຜົນກຳໄລ ແຕ່ວ່າຕ້ອງໃຫ້ມັນມີຊຶ່ງກັນແລະກັນ. ບໍ່ແມ່ນຊິວ່າໃຫ້ປະເທດທີ່ລ່ຳລວຍແລ້ວກໍຊິໃຫ້ອາເມລິກາໄປຊ່ວຍເຫຼືອ. ແຕ່ວ່າມັນກໍມີບັນຫາຢູ່ແຕ່ລະປະເທດ ແຕ່ປະເທດທີ່ທຸກຍາກ ອາເມລິກາກໍໄປຊ່ວຍເຫຼືອຟຣີຫັ້ນກໍຫຼາຍ, ແຕ່ວ່າປະເທດທີ່ມີແລ້ວຢາກຂໍການຊ່ວຍເຫຼືອ ຫຼືວ່າຊື້ເຄື່ອງອາວຸດຕ່າງໆຫັ້ນ ຖ້າວ່າປະເທດບໍ່ຄືວ່າຄອມມິວນິດຈັ່ງຊັ້ນ ແປວ່າຊິມາຊື້ຍົນ ຊື້ປືນ ຊື້ຫຍັງນີ້ ແປວ່າອາເມລິກາບໍ່ຂາຍໃຫ້ເດັດຂາດ. ແຕ່ວ່າຕົວຢ່າງຄືອັນສະໄໝໜຶ່ງລະກໍໄທຊື້ເຄື່ອງບິນ F-35 ບໍ ຈາກອາເມລິກາ ແລ້ວກໍຕົກລົງກັບຈີນ ໄປຫາຈີນພຸ້ນ ຖ້າຊື້ໄດ້ລະຊິໃຫ້ຈີນມາສຶກສາເບິ່ງຍົນນັ້ນ ວ່າອາເມລິກາກໍຕັດການຊື້ຂາຍອອກ ມັນລະກໍເລີຍບໍ່ໄດ້ເລີຍຫັ້ນ. ກໍແຕ່ລະປະເທດ ແຕ່ລະປະເທດນັ້ນ ຖ້າເຈົ້າເຂົ້າກັບໂລກຄອມມິວນິດນີ້ ອາເມລິກາມັນກໍບໍ່ຕົກລົງນຳເຈົ້າ ເຈົ້າຢາກໄດ້ຫຍັງກໍມັນກໍບໍ່ຂາຍໃຫ້ຄືກັນ. ແຕ່ວ່າເລື່ອງຂາຍຫັ້ນ ມັນເຂົາ ຄັນບໍ່ຂາຍອາວຸດ ຂາຍນັ້ນ ຍົນຂາຍນັ້ນ ແປວ່າລາຍໄດ້ການນັ້ນ ບໍລິສັດຕ່າງໆຫັ້ນ ມັນກໍຂຶ້ນຢູ່ນຳການຄ້າຂາຍ. ຖ້າພໍຂາຍ ເຂົາເຈົ້າກໍຈຶ່ງຂາຍໃຫ້, ຖ້າບໍ່ພໍຂາຍ ເຂົາເຈົ້າກໍບໍ່ຍອມຂາຍຄືກັນ. ບໍ່ແມ່ນວ່າສ້າງຂຶ້ນມາແລ້ວຊິຂາຍໃຫ້ໝົດທຸກປະເທດ, ອັນນີ້ມັນເປັນໄປບໍ່ໄດ້ເດີ ພໍ່ແມ່ພີ່ນ້ອງທີ່ຕິດຕາມຮັບຟັງລາຍການຂອງພວກເຮົາເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານຈັນສີ ແລະ ທ່ານໄມໂຄເນາະ. ຂ້າພະເຈົ້າລືມເວົ້າໄປ ການເຊັນສັນຍາຕົກລົງແກ້ໄຂເລື່ອງທາງເສດຖະກິດ ຄວາມຜ່ອນຄາຍຄວາມຕຶງຄຽດລະຫວ່າງສະຫະລັດ ແລະ ຈີນນີ້ນະ ເພິ່ນປະຊຸມກັນຫັ້ນ ເພິ່ນບໍ່ໄດ້ໄປປະຊຸມຢູ່ເມືອງ ອັນບ່ອນເປີດກອງປະຊຸມອາເປັກເດ້. ເມືອງທີ່ເປີດກອງປະຊຸມອາເປັກຫັ້ນນະ ມັນເປີດຢູ່ເມືອງເຂົາຮ້ອງວ່າ ກິຍົງຈູນະ ແມ່ນປະທານາທິບໍດີຂອງເກົາຫຼີເອງເປັນປະທານ. ແຕ່ວ່າກອງປະຊຸມແກ້ໄຂເລື່ອງເສດຖະກິດລະຫວ່າງຈີນ ແລະ ສະຫະລັດນີ້ ແມ່ນປະຊຸມລັບກັນກໍວ່າໄດ້ເດ້ ຢູ່ເມືອງປູຊານ. ປູຊານນີ້ແມ່ນຫຍັງ? ບ່ອນປະຊຸມບ່ອນນັ້ນແມ່ນຄ້າຍທະຫານໃຫຍ່ຂອງສະຫະລັດອາເມລິກາເດ້. ສີຈິນຜິງນີ້ໄດ້ເດີນທາງກົ້ມໜ້າໄປຫັ້ນ. ຄັນຊິເວົ້າແລ້ວຈີນນັ້ນເພິ່ນກໍ ທ່າທີໃຫຍ່ແລ້ວ ເພິ່ນວ່າເພິ່ນເປັນມະຫາອຳນາດ ແຕ່ວ່າເປັນຫຍັງຍອມກົ້ມໜ້າໄປເຊັນສັນຍາກັບ ຕົກລົງກັບອາເມລິກາ ຢູ່ຖານທັບອາເມລິກາຢູ່ປະເທດເກົາຫຼີໃຕ້. ອັນນີ້ຫັ້ນ ໃຫ້ພວກທ່ານຜູ້ຕິດຕາມລາຍການພວກເຮົາທີ່ເຂົ້າໃຈການເມືອງເດີ ເຫດຜົນທາງການເມືອງ ຕີລາຄາກັນເອງ ວ່າແມ່ນຜູ້ໃດໄດ້ປຽບ ຜູ້ໃດບໍ່ໄດ້ປຽບ ບໍ່ແມ່ນຜູ້ໃດເປັນຜູ້ສັ່ງ ແມ່ນຜູ້ໃດບໍ່ສັ່ງ. ວ່າຈັ່ງໃດທ່ານໄມໂຄ ແພງດີ ເວລາເຮົາຄືຊິເບິດແລ້ວເນາະ. ໂອເຄ ແມ່ນລະ. ມີຫຍັງບໍ່ທ່ານຈັນສີອີກ? ແມ່ນແລ້ວ. ໂອເຄ ກໍຈັ່ງຊັ້ນກະ ໃນເວລາມື້ນີ້ ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດ ພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ໄດ້ໝົດເວລາລົງແລ້ວ. ໂອກາດໜ້າພວກເຮົາຈະກັບຄືນມາພົບພໍ້ກັບທ່ານໃໝ່ ໂດຍຈະນຳເອົາຂໍ້ມູນທີ່ມີມູນປະໂຫຍດ ແລະ ມີຜົນປະໂຫຍດ ໃຫ້ທ່ານຟັງ ແລ້ວກໍຮັບຮູ້ ແລ້ວກໍສຶກສາ ຮຽນຮູ້ ແລ້ວກໍກ້າວໜ້າໄປນຳກັນ. ມື້ນີ້ເວລາໝົດລົງແລ້ວ ພວກເຮົາຂໍຈາກລາທ່ານຜູ້ຊົມໄປກ່ອນ. ຂໍຄວາມສຸກສະບາຍດີ ຈົ່ງມີແກ່ທ່ານຜູ້ຊົມທຸກໆທ່ານ. Good night, everybody. Thank you.